ຂໍກາບພະເຖລະ ກ່າວສິ່ງລະອັນວັນລະໜ້ອຍ ສົນທະນາທຳຕາມສົມຄວນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳ ອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບພະອາຈານບຸນກ້ອງ ແດນພູໄທ, ພະອາຈານບຸນເລີຍ ປັນຍານັນທະ ເຈົ້າອະທິການວັດໂພທິຍາຣາມແຫ່ງນີ້ ດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍກາບກ່າວທຳມະສົນທະນາທຳຕາມສົມຄວນ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກແລງຂອງມື້ນີ້. ລຳດັບຕໍ່ໄປ, ພວກເຮົາຮ່ວມກັນຟັງທຳສົນທະນາທຳຕາມສົມຄວນ. ໂອກາດເທສຸ ລະມິດສັນຕິ ມັນເຕສຸ ອະກຸຕູຫະລັງ ປິຍັນຈະ ອັນນະປານຳຫິ ອັດເຖຊາເຕຈະ ປັນດິຕັງ. ມື້ນີ້ກະໄດ້ມາຮອດມາເຖິງວັດໂພທິຍາຣາມ ບ້ານໄຊຍະມົງຄົນ ເມືອງອຸທຸມພອນ ແຂວງສະຫວັນນະເຂດ. ກໍໄດ້ຍິນຂ່າວວ່າ ມື້ອື່ນນີ້ກໍຈະເປັນມື້ເປີດປະຖົມມະລຶກງານປະຕິບັດທຳປະຈຳປີຂອງວັດນະ. ກະຍາດໂຍມຫຼາຍໆທ່ານ ກະຕຽມໂຕມາຮ່ວມງານ, ຮ່ວມປະພຶດປະຕິບັດທຳ, ຕຽມຕົວມາຮ່ວມຟັງທຳ, ມາຮ່ວມຈະເລີນກຸສົນ. ໂດຍສະເພາະແລ້ວກະແມ່ຍ່າທັງຫຼາຍນີ້ແຫຼະເນາະ. ແຕ່ວ່າເຫັນເກືອບທຸກບ່ອນ ຕັ້ງແຕ່ເຂົ້າມາຮອດເຂດສະຫວັນນະເຂດນີ້ ເຫັນເກືອບທຸກບ່ອນເລີຍເນາະ. ກະສື່ໃຫ້ຮູ້ວ່າເປັນຜູ້ຍິນດີໃນການຈະເລີນກຸສົນ, ເພາະນອກຈາກກຸສົນແລ້ວກໍບໍ່ມີດອກຢ່າງອື່ນທີ່ຈະເປັນທີ່ເພິ່ງຂອງພວກເຮົາໃນອະນາຄົດຕໍ່ໆໄປ. ຄ່ຳຄືນມື້ນີ້ກໍເຊັ່ນດຽວກັນ, ກໍຈະມາຮ່ວມກັນຈະເລີນກຸສົນກັນຕໍ່ ໂດຍການສົນທະນາທຳ. ເບື້ອງຕົ້ນກໍຈະນຳຄາຖານີ້ແຫຼະມາກ່າວຈັກເລັກນ້ອຍ ແລ້ວກໍຈະເປີດໂອກາດໃຫ້ໄດ້ຮ່ວມສົນທະນາກັນ. ມີຄາຖາຄາຖາໜຶ່ງທີ່ປາກົດຢູ່ໃນຄຳພີຂຸດທະກະນິກາຍຊາດົກ, ພະອົງບອກວ່າ ໂອກັດເຖສຸ ລະມິດສັນຕິ ມັນຕີສຸ ອະກຸຕູຫະລັງ ປິຍັນຈະ ອັນນະປານຳຫິ ອັດເຖຊາເຕຈະ ປັນດິຕັງ. ແປວ່າ ເມື່ອມີເລື່ອງຄັບຂັນ ຕ້ອງການຄົນກ້າ, ຍາມມີເລື່ອງປຶກສາ ຕ້ອງການຄົນມີຫຼັກການ, ຍາມມີເຂົ້ານ້ຳ ຕ້ອງການຄົນຜູ້ເປັນທີ່ຮັກ, ຍາມມີເລື່ອງໜັກ ຕ້ອງການບັນດິດຊົນ. ອັນນີ້ເປັນພຸດທະພົດທີ່ພະພຸດທະເຈົ້າຕັດໄວ້. ພະອົງບອກວ່າ ເວລາມີເລື່ອງຄັບ ມີເລື່ອງຂັນນີ້ນະ ຕ້ອງການຄົນທີ່ກ້າຫານ, ບໍ່ຕ້ອງການຄົນອ່ອນແອ, ບໍ່ຕ້ອງການຄົນທີ່ບໍ່ມີກຳລັງ, ຕ້ອງການຄົນກ້າຫານ. ເວລາພວກເຮົາຢູ່ຮ່ວມກັນ ມີເລື່ອງມີລາວອັນໃດອັນໜຶ່ງທີ່ມັນຄັບຂັນຂຶ້ນມານີ້ນະ, ໂດຍສ່ວນຫຼາຍແລ້ວພວກເຮົາກໍຈະມັກທອດຖິ້ມກັນ ແມ່ນບໍ່? ເຮັດຊະເຈົ້າຫັ້ນນະ, ຜູ້ນີ້ເຮັດຊະ ຜູ້ນັ້ນເຮັດຊະ, ບໍ່ຄ່ອຍມີບຸກຄົນຜູ້ກ້າທີ່ຈະແບກຮັບ, ກ້າທີ່ຈະປະເຊີນກັບບັນຫາທັງຫຼາຍເຫຼົ່ານັ້ນ. ຄົນກ້າຈຶ່ງຫາຍາກ. ເວລາແບບນັ້ນຕ້ອງການຄົນກ້າ, ກ້າທີ່ຈະເສຍສະຫຼະ, ເສຍສະຫຼະເພື່ອໝູ່. ເວລາເຂົາເຂົ້າສູ່ສົງຄາມເນາະ, ຫາກວ່າບໍ່ມີຄົນກ້າຫານເລີຍ, ເຖິງວ່າມີກຳລັງຫຼາຍປານໃດກໍຕາມ, ກອງກຳລັງໃຫຍ່ປານໃດກໍຕາມ, ກໍບໍ່ສາມາດທີ່ຈະຕໍ່ສູ້ກັບຂ້າເສິກສັດຕູໄດ້. ຄົນກ້າມີແມ້ພຽງຄົນດຽວກໍປະເສີດກວ່າ, ປະເສີດກວ່າຄົນທີ່ບໍ່ກ້າຫານອີກເປັນຮ້ອຍເປັນພັນ. ອັນນີ້ເປັນພຸດທະພົດທີ່ພະອົງຕັດໄວ້ແບບນີ້. ຄົນກ້າຫານມີຢູ່ໃນສະຖານທີ່ໃດ, ບຸກຄົນຜູ້ກ້າຫານນັ້ນແຫຼະກະຈະມອບຄວາມສຸກໃຫ້ກັບຄົນອື່ນໄດ້. ມີເລື່ອງໜັກໆມານີ້ ຜູ້ໃດກໍທຸກ, ຜູ້ໃດກໍລຳບາກໃຈ, ຜູ້ໃດກໍບໍ່ມີທາງອອກຫັ້ນນະ. ແຕ່ວ່າຄົນທີ່ມີຄວາມກ້າຫານນີ້ ມີຢູ່ໃນບຸກຄົນກຸ່ມນັ້ນແມ້ພຽງຄົນດຽວ ກໍສາມາດທີ່ຈະເຮັດຄົນກຸ່ມນັ້ນໃຫ້ໄດ້ຮັບຄວາມສະຫວັດດີໄດ້. ເມື່ອກ່ອນໜ້ານັ້ນໄດ້ເລົ່າເລື່ອງຂອງພະຍາລິງເນາະ, ພະໂພທິສັດ ອະດີດຊາດຂອງພະພຸດທະເຈົ້າ, ມີບໍລິວານ 84,000 ໂຕ. ແຕ່ເວລາທີ່ຖືກພະລາຊາພ້ອມດ້ວຍບໍລິວານຫ້ອມລ້ອມເອົາໄວ້ ຈະຂ້າ ເຂົ້າໄປຫາພະໂພທິສັດ. ທ່ານຜູ້ເປັນຈ່າຝູງເອີຍ, ຕອນນີ້ພະລາຊາຈະປິດຊີວິດພວກເຮົາ, ພະລາຊາຈະຂ້າເຮົາໝົດແລ້ວ. ເຮັດແນວໃດນໍ? ເຮັດແນວໃດນໍ? 84,000 ໂຕ ບໍ່ມີຜູ້ໃດຈະໃຫ້ຄວາມສະຫວັດດີໄດ້. ພະໂພທິສັດບອກວ່າ, ທ່ານທັງຫຼາຍ, ພວກທ່ານຢູ່ໃນສະຖານທີ່ນີ້, ຢູ່ກັບຂ້າພະເຈົ້ານີ້, ພວກທ່ານບໍ່ຕ້ອງຢ້ານ. ຂ້າພະເຈົ້າຈະໃຫ້ຊີວິດແກ່ພວກທ່ານເອງ. ໂດດຂ້າມຝັ່ງນ້ຳໄປ, ໄປກັດເອົາຫວາຍ, ໂດດກັບມາມັດຕິດໂຕເອງ, ໄປກອດໃສ່ກັບຕົ້ນໄມ້, ໃຫ້ບໍລິວານອີກ 84,000 ນີ້ ໜີຂ້າມໄປ. ສຸດທ້າຍແລ້ວໂຕເອງຕາຍ. ກ້າຫານບໍ່ຄົນແບບນີ້? ຂະໜາດພະໂພທິສັດ, ຂະໜາດເປັນສັດເດຍລະສານ ຍັງກ້າເສຍສະຫຼະຫຍັງແບບນັ້ນ. ກ້າບໍ່ແມ່ສອນ? ແມ່ຍ່າສອນ, ໃຫ້ຄົນມາດ່າຂ້ອຍນີ້ກໍພໍ, ພວກເຈົ້າບໍ່ຕ້ອງຖືກດ່າ. ໂອ້ຍ ຄືຊິຍາກເດພວກເຮົາເນາະ, ມັນຊິຍາກ, ເສຍສະຫຼະຍາກຢູ່ດອກພວກເຮົາເນາະ, ເສຍສະຫຼະຍາກ. ຄັນຊັ້ນຄົນ ແມ້ແຕ່ຄົນດຽວມີຢູ່ໃນໝູ່ນັ້ນກຸ່ມນັ້ນນະ, ໝູ່ນັ້ນກຸ່ມນັ້ນກໍຈະໄດ້ຮັບຄວາມສະຫວັດດີ, ຈະໄດ້ຮັບຄວາມປອດໂປ່ງໃຈຫາກມີຄົນກ້າຫານເນາະ. ແຕ່ວ່າຍາກ, ແຕ່ສົມຄວນມີ. ພະໂພທິສັດກໍເລີຍໃຫ້ຄວາມສະຫວັດດີແກ່ບໍລິວານ 84,000 ເຖິງສຸດທ້າຍແລ້ວຕົວເອງຕ້ອງສະຫຼະຊີວິດກໍຕາມ. ນີ້ ຄົນກ້າຫານເປັນແບບນີ້, ບໍ່ອາໄລແມ້ກະທັ່ງຊີວິດເພື່ອບຸກຄົນອື່ນ. ມັນຕີສຸ ອະກຸຕູຫະລັງ ເພິ່ນວ່າ ຍາມມີເລື່ອງປຶກສານີ້ນະ ຕ້ອງການຄົນມີຫຼັກການ, ບໍ່ຕ້ອງການຄົນເວົ້າພລ່າມ. ເປັນຈັ່ງໃດຄົນເວົ້າພລ່າມອະ? ເວົ້າໄປເລີຍຫັ້ນນະ, ບໍ່ຮູ້ວ່າອັນໃດເປັນຫຼັກ, ບໍ່ຮູ້ວ່າອັນໃດເປັນເກນ, ບໍ່ຮູ້ວ່າອັນໃດເປັນສິ່ງທີ່ເປັນປະໂຫຍດ ຫຼື ບໍ່ເປັນປະໂຫຍດ, ເວົ້າໄປເບິດ. ຄົນແບບນີ້ນີ້ນະ ບໍ່ຕ້ອງການເວລາມີເລື່ອງປຶກສານີ້ນະ. ຕ້ອງການຄົນທີ່ບໍ່ເລາະແຫຼະ ບໍ່ເຫຼວໄຫຼ, ຕ້ອງການຄົນທີ່ມີຫຼັກມີການ ມີຜົນ ມີທີ່ມາທີ່ໄປ. ຄົນແບບນີ້ ເວລາເຮົາໄປປຶກສາເລື່ອງການເລື່ອງງານນີ້ ພໍ່ແມ່ອອກຢາກພໍ້ຄົນແບບໃດ? ກໍຕ້ອງຢາກພໍ້ຄົນທີ່ມີເຫດມີຜົນແມ່ນບໍ່? ເອົາເລື່ອງໃດເລື່ອງໜຶ່ງກໍຕາມທີ່ມັນເປັນເລື່ອງປຶກສາ ໄປເວົ້າກັບຄົນທີ່ເລາະແຫຼະເຫຼວໄຫຼ ໄດ້ປະໂຫຍດຫຍັງບໍ່? ບໍ່ໄດ້. ຄັນຊັ້ນພະອົງກໍເລີຍບອກວ່າ ມັນຕີສຸ ອະກຸຕູຫະລັງ. ໃນບັນດາບຸກຄົນຜູ້ທີ່ຄວນໂອ້ລົມ, ເລື່ອງທີ່ຄວນໂອ້ລົມນີ້ນະ, ເວລາມີເລື່ອງທີ່ຄວນໂອ້ລົມເກີດຂຶ້ນ, ຕ້ອງການຄົນມີຫຼັກການ. ປິຍັນຈະອັນນະປານຳຫິ, ເວລາມີເຂົ້ານ້ຳ ຄົນຜູ້ເປັນທີ່ຮັກ ວ່າພວກເຮົານີ້ນະ ມີຄົນຮັກ ມີຄົນແພງ, ບໍ່ວ່າຈະເປັນພໍ່ ບໍ່ວ່າຈະເປັນແມ່ ບໍ່ວ່າຈະເປັນອ້າຍເອື້ອຍນ້ອງ ເປັນມິດສະຫາຍກໍຕາມ, ເຂົາຍັງມີຊີວິດຢູ່ກໍຕາມ ຫຼື ຕາຍໄປແລ້ວກໍຕາມ, ເວລາທີ່ພວກເຮົາໄດ້ພົບພໍ້ສິ່ງໃດສິ່ງໜຶ່ງ, ໄດ້ປະສົບພົບພໍ້ເຂົ້ານ້ຳຊ້ຳປາ, ນຶກເຖິງ ໂອ້ຍ ອັນນີ້ກະຍ່າຂ້ອຍມັກ, ອັນນີ້ກະປູ່ຂ້ອຍມັກ, ອັນນີ້ກະລູກຂ້ອຍມັກ, ອັນນີ້ກະສະຫາຍຂ້ອຍມັກ. ຍາມມີເຂົ້າມີນ້ຳລະຄິດຮອດເຂົາເນາະ. ເຄີຍບໍ່ເຮັດເຂົ້າປະດັບດິນຫັ້ນນະ? ຮະ? ເຄີຍຢູ່ດອກເນາະ. ເວລາເຂົາເຮັດເຂົ້າປະດັບດິນ ໄປເຫັນໝາກແຕງ ໄປເຫັນໝາກອຶ ໄປເຫັນອີ່ຫຍັງມາກໍ ໂອ້ຍ ພໍ່ຕູ້ນັ້ນມັກ ແມ່ຕູ້ນີ້ມັກ ແມ່ນບໍ່? ແບບນີ້ກໍມີ. ລາງຄົນນີ້ເຄີຍທຸກ ເຄີຍທຸກມາໃນເບື້ອງຕົ້ນ, ພໍພາຍຫຼັງມາ ມີເງິນມີທອງຂຶ້ນມາແດ່ ສາມາດຊື້ ສາມາດຫາເຂົ້າປາອາຫານ ຂອງດີໆບໍລິໂພກໄດ້ ກໍຄິດໄປຮອດຄົນເກົ່າຄົນຫຼັງ, ໂອ້ຍເນາະ ຕອນຂ້ອຍມີພວກເຈົ້າຄືບໍ່ຢູ່, ຂ້ອຍຢາກໃຫ້ພວກເຈົ້າມາກິນອັນນີ້ນຳຂ້ອຍເດ້, ຢາກໃຫ້ພວກເຈົ້າມາບໍລິໂພກອັນນີ້ນຳຂ້ອຍເດ້, ແມ່ນບໍ່? ຕ້ອງການແບບນັ້ນບໍ່? ຕ້ອງການເດ້ເນາະ. ຄິດຮອດເຂົາບໍ່ນີ້? ຄິດຮອດເຂົາເຈົ້າ. ອາດຕະມານີ້ນະ ເວລາເຫັນເຂົ້າຮາງ, ຮູ້ຈັກເຂົ້າຮາງເນາະ? ເຂົ້າເມົ້າແກ່ນະ ເອີ້ນວ່າເຂົ້າຮາງ. ເຫັນຍາມໃດກໍມັກນຶກເຖິງຕົວເອງຕອນຍັງນ້ອຍນະ. ລາວມັກພາໄປຕານເຂົ້ານະ, ສະໄໝກ່ອນເຂົາເອົາໄດ້ກ່ຽວນະ, ຕານເຂົ້າແລ້ວກໍມາຕົ້ມ ມາເຮັດເປັນເຂົ້າຮາງ. ຄິດຮອດເຂົາເຈົ້າ, ເຫັນເຂົ້າຮາງແລ້ວ ໂອ້ຍ ຢາກໃຫ້ລາວມາກິນນຳເຮົາເດ້. ກິນແນວໃດເນາະ? ຕາຍແລ້ວເນາະ ແມ່ນບໍ່? ແຕ່ວ່າເຮົາກໍຍັງຄິດແນວນັ້ນນະ, ເຮົາມີແນວຢູ່ ມີແນວກິນ ມີເຂົ້າມີນ້ຳແລ້ວ ຢາກໃຫ້ຄົນທີ່ເຮົາຮັກເຮົາແພງຫັ້ນມາບໍລິໂພກມາກິນນຳ. ເພິ່ນກໍເລີຍບອກວ່າ ປິຍັນຈະອັນນະປານຳຫິ, ເມື່ອມີເຂົ້າເມື່ອມີນ້ຳແລ້ວ ກະຕ້ອງການຄົນເປັນທີ່ຮັກຫັ້ນແຫຼະ. ຢາກໃຫ້ຄົນເປັນທີ່ຮັກມານັ່ງກິນມານັ່ງຢູ່ນຳ. ບາງເທື່ອກໍໄດ້ໂອກາດ, ບາງເທື່ອກໍບໍ່ມີໂອກາດເລີຍ. ເຂົາອາດຈະຕາຍໄປແລ້ວກໍມີ, ເຫັນບໍ່? ສຸດທ້າຍເດ້ລະ ອັດເຖ ຊາເຕຈະ ປັນດິຕັງ, ນັກຕ້ອງການບັນດິດຊົນ. ມີເລື່ອງໜັກ ມີເລື່ອງໜານີ້ນະ, ຄົນພານເປັນຮ້ອຍເປັນພັນ ກໍແກ້ໄຂ. ຄົນພານມີຫຼາຍປານໃດກໍແກ້ໄຂບັນຫາບໍ່ນັ້ນທີ່ຈະແກ້. ບາງເທື່ອຄົນ ເຕັມຢູ່ດອກ ຢູ່ກັບເຮົາຫັ້ນນະ. ຜູ້ອາດຮູ້ ຜູ້ມີຄວາມປາດເປືອງ ຈຶ່ງຈະສາມາດແກ້ໄຂບັນຫາເຫຼົ່ານີ້ໄດ້. ເພິ່ນເລີຍບອກວ່າມີເລື່ອງໜັກໜາສາກັນ ຕ້ອງການບັນດິດຊົນເດ້ ຕ້ອງການຄົນທີ່ມີບັນດິດ ຄົນທີ່ເປັນບັນດິດ ຄົນທີ່ສະຫຼາດອາດຮູ້ ຕ້ອງການແບບນັ້ນ. ແຕ່ປາກົດວ່າໜ້ອຍເນາະ ຄົນແບບນີ້ເນາະ ຫາໄດ້ຍາກໜ້ອຍ ແຕ່ກະພໍມີ. ມື້ນີ້ກະຈະມາສົນທະນາທຳມະກັນ ອາດຕະມາກະເທດມາຕັ້ງແຕ່ເຊົ້າລະສາມລອບລະ ອັນນີ້ລອບທີສີ່ລະ ກະຈະເປີດໂອກາດໃຫ້ໄດ້ສົນທະນາກັນແດ່. ຜູ້ໃດມີຄຳຖາມ ຫຼື ມີເລື່ອງລາວຈະສົນທະນາ ກະສາມາດທີ່ຈະສົນທະນາກັນໄດ້ເນາະ. ກະຝາກໄວ້ເດີ ຈື່ໄດ້ບໍ່ນີ້ ສີ່ຢ່າງ? ມີເລື່ອງຄັບຂັນ ຕ້ອງການຄົນກ້າ, ມີເລື່ອງປຶກສາ ຕ້ອງການຄົນມີຫຼັກການ, ມີເຂົ້ານ້ຳ ຕ້ອງການຄົນເປັນທີ່ຮັກ, ມີເລື່ອງໜັກ ຕ້ອງການບັນດິດຊົນນະ. ຜູ້ໃດມີແນວສົນທະນາກະເອົາມາສົນທະນາໄດ້. ມີບໍ່? ຜູ້ໃດມີຄຳຖາມກໍຍົກມືຂຶ້ນເດີ. ມີໄມໃຫ້ເພິ່ນບໍ່? ໂອ້ ໄມຢູ່ນີ້ໝົດ. ອັນນີ້ນ້ຳມີຫຍັງ ອັນນີ້ຄືແດງນີ້? ກຳລັງເສືອໂຄ່ງ. ຜູ້ໃດມີຄຳຖາມຍົກມືຂຶ້ນໄດ້ເດີ. ພຸ້ນແມ່ອອກ ແມ່ ພຸ້ນແມ່ຢູ່ທາງຫຼັງພຸ້ນເດີ. ເອົາໄມເພິ່ນເດີ ແມ່ຍາຈັນ ພຸ້ນ. ອອກແອຜູ້ດຽວຕົວະມື້ນີ້. ໂດຍ ຂ້ານ້ອຍຂໍນ້ອມກາບພະອາຈານ ຂໍນ້ອມກາບຄະນະສົງ ແລະ ຂໍກາບພະອາຈານ. ພໍດີໄດ້ໄປງານສົບເພິ່ນ ແລະ ເຫັນພີ່ນ້ອງຖວາຍອາຫານດິບນີ້ນະ ຄືປາສົ້ມປາຊາລມອນ ແລະ ເຮົາພາກັນດີໃຈວ່າ ພໍໃຫ້ຄູບາອາຈານສັນຈົນໝົດ ປາຊາລມອນດິບນະ ກໍເລີຍໄດ້ຄ່ອຍຊື້ແນະນຳເຂົາວ່າ ອັນນີ້ອາຫານດິບຖວາຍພະບໍ່ໄດ້ເດີ ມັນຜິດວິໄນເພິ່ນໃດ. ເຂົາກໍຕອບມາວ່າ ເຮັດໃຫ້ຄູບາອາຈານມັກແທ້ໆ ແລະ ຖ້າຖວາຍແບບນີ້ແຫຼະ ຄົນຖວາຍນີ້ບາບບໍ່? ຖວາຍແນວຄູບາອາຈານມັກ ໂດຍ ຄົນຖວາຍບາບບໍ່? ໂດຍ ເບິ່ງທີ່ເຈດຕະນາເຂົາເຈົ້າ ເບິ່ງທີ່ເຈດຕະນາ ເພາະວ່າບຸນບາບຢູ່ທີ່ເຈດຕະນາເດ້ເນາະ. ຫາກເຂົາຮູ້ຢູ່ວ່າ ນີ້ເປັນສິ່ງທີ່ເຮັດໃຫ້ພະເພິ່ນຜິດສິນ ແຕ່ເພິ່ນມັກ ອັນນີ້ກະມັນຈະມີໂທດໄດ້ ເພາະຮ່ວມກັນທຳລາຍຄຳສອນໂດຍທາງອ້ອມ. ເຖິງແມ່ນວ່າເຈົ້າຈະບໍ່ໄດ້ຄິດຈະທຳລາຍຄຳສອນກໍຕາມ, ແຕ່ເຈົ້າກຳລັງເຮັດໃຫ້ ຄຳສອນນັ້ນນະ ອັນຕະຖານເນາະ. ແຕ່ວ່າເຈດຕະນາຂອງເຂົາເຈົ້າຫັ້ນນະ ບາງເທື່ອມັນເປັນເຈດຕະນາທີ່ດີ ຢາກໃຫ້ຄູບາອາຈານກິນແຊບໆ ແຕ່ວ່າມັນດັນຜິດສິນ. ຄັນເຂົາຮູ້ຢູ່ຄູບາອາຈານຜິດສິນ ຜິດກະຢ່າເພິ່ນ ອັນນີ້ບໍ່ເອື້ອເຟື້ອ ໃຈກໍເປັນອະກຸສົນນັ້ນແຫຼະ. ແຕ່ວ່າສ່ວນເບື້ອງຕົ້ນເຮົາກໍຄືຢາກໃຫ້ເພິ່ນສັນແຊບຢູ່ ມັນກໍເປັນກຸສົນຢູ່ຊີ້ນະ. ແຕ່ວ່າໄດ້ທັງບຸນໄດ້ທັງບາບເດ້ເນາະ ໄດ້ທັງສອງຢ່າງ. ຄັນເຂົາບໍ່ເອື້ອເຟື້ອກໍແນ່ນອນແຫຼະ ບໍ່ເອື້ອເຟື້ອຕໍ່ຄຳສອນມັນກໍມີໂທດ. ຄັນເປັນໄປໄດ້ກໍບໍ່ຖວາຍເນາະ ບໍ່ຖວາຍທັງທີ່ດິບໆຫັ້ນນະ. ເຂົ້າໃຈຄຳວ່າຖວາຍກັບປະເຄນບໍ່? ຖວາຍຢ່າງໜຶ່ງ ປະເຄນຢ່າງໜຶ່ງ ເຂົ້າໃຈບໍ່? ຖວາຍບໍ່ປະເຄນກໍໄດ້ ປະເຄນບໍ່ຖວາຍກໍມີ. ເຂົ້າໃຈບໍ່ນີ້? ອ້າວ ສົມມຸດວ່າແມ່ຍ່າສອນນີ້ນະ ຢາກຈະເອົາອີ່ຫຍັງກໍຕາມທີ່ມັນດິບຫັ້ນນະ ມາຖວາຍອາຈານໃຫຍ່ ອາຈານເລີຍເພິ່ນ ກໍເອົາມາວາງໄວ້ນີ້ ອາຈານ ຂ້ານ້ອຍມີຊີ້ນແຫ້ງປາຕາຍມາ ຂໍຖວາຍໃຫ້ຄູບາອາຈານເດີ ຂ້ານ້ອຍເດີ ຂ້ານ້ອຍວາງໄວ້ເທິງໂຕະຫັ້ນແຫຼະ. ກໍບໍ່ຜິດຫຍັງ ອັນນີ້ຖວາຍເພິ່ນ ເພິ່ນບໍ່ໄດ້ຮັບປະເຄນ ເພິ່ນຫ້າມຮັບປະເຄນສັນ ເພິ່ນບໍ່ໄດ້ຫ້າມຮັບລ້າໆ ອັນນີ້ເອີ້ນວ່າຖວາຍນະ. ປະເຄນແຕ່ບໍ່ໄດ້ຖວາຍເປັນແນວໃດລະ? ສົມມຸດວ່າພວກເຮົາໄປຊື້ປາສົ້ມມາ ປາສົ້ມແຊລມອນນັ້ນແຫຼະມາຮອດ ອາຈານເພິ່ນກໍເຫັນ ແມ່ນອີ່ຫຍັງຫັ້ນນະ? ແມ່ຍ່າສອນ ເອົາມາເບິ່ງດູ. ແມ່ຍ່າສອນກໍຈັບຍົກມາປະເຄນເພິ່ນ ເພິ່ນຈັບມາເບິ່ງ ເພິ່ນບໍ່ໄດ້ຈັບເພື່ອຈະກິນ. ອັນນີ້ເອີ້ນວ່າປະເຄນແຕ່ບໍ່ໄດ້ຖວາຍ ເຮົາບໍ່ໄດ້ຢາກໃຫ້ເພິ່ນ ໃຫ້ເພິ່ນເບິ່ງຊື່ໆ ແຕ່ຂອງນັ້ນຍັງເປັນຂອງເຮົາຢູ່ເນາະ. ແຕ່ບາງຢ່າງນະ ທັງປະເຄນທັງຖວາຍ ຄືເຮົາເຫັນນີ້ແຫຼະ ຄືເຮົາເຮັດນີ້ແຫຼະ ເອົານ້ຳປານະ ເອົາເຂົ້ານ້ຳມາກໍຍົກຖວາຍເພິ່ນພ້ອມ. ອັນນີ້ເອີ້ນວ່າທັງຖວາຍທັງປະເຄນນະ. ພະສຳມາສຳພຸດທະເຈົ້ານີ້ນະ ເພິ່ນຫ້າມພະໃນກໍລະນີໜຶ່ງອີກ ກໍຄື ຫ້າມເອົາຂອງທີ່ເຂົາບໍ່ໄດ້ໃຫ້ໂດຍການປະເຄນມາບໍລິໂພກ. ຖ້າເອົາມາບໍລິໂພກເປັນອາບັດປາຈິດຕີ. ໃນປາຕິໂມກເນາະ ເພິ່ນບອກວ່າ ໂຍ ປະນະ ພິກຂຸ ອະທິນນັງ ມຸຂະທະວາຣັງ ອາຫາຣັງ ອາຫະເຣຍະ ອັນຍະຕະຣະ ອຸທະກະທັນຕະໂປນາ ປາຈິດຕິຍັງ. ພິກຂຸໃດຖືເອົາຂອງທີ່ເຂົາບໍ່ໄດ້ໃຫ້ ລ່ວງລຳຄໍລົງໄປ ເປັນອາບັດປາຈິດຕີ ເວັ້ນແຕ່ນ້ຳດື່ມກັບໄມ້ສຳລະແຂ້ວ. ເຫັນບໍ່ນີ້? ຖືເອົາຂອງທີ່ເຂົາບໍ່ໄດ້ໃຫ້ ລ່ວງລຳຄໍລົງໄປ. ໄອ້ຄຳວ່າບໍ່ໄດ້ໃຫ້ໃນທີ່ນີ້ນີ້ນະ ໝາຍເຖິງບໍ່ໄດ້ໃຫ້ໂດຍການປະເຄນ. ເຖິງພວກເຮົາຈະເອົາຂອງມາຕັ້ງໄວ້ເຕັມໂຕະແລ້ວ ອາຈານ ຂ້ານ້ອຍເອົາອາຫານມາຖວາຍຄູບາອາຈານເດີ ຂ້ານ້ອຍ ແຕ່ຂ້ານ້ອຍຟ້າວໄປວຽກ ນິມົນພວກຄູບາອາຈານພິຈາລະນາໂລດເດີ. ຖວາຍຫຼືຍັງ? ຖວາຍແລ້ວ. ໃຫ້ຫຼືຍັງ? ໃຫ້ແລ້ວ ແຕ່ຍັງບໍ່ມີການປະເຄນ. ຫາກໃນກໍລະນີເຊັ່ນນີ້ ພະໄປຈັບມາບໍລິໂພກເອງ ເປັນອາບັດປາຈິດຕີທຸກຄຳກືນ. ໃຫ້ລ່ວງລຳຄໍລົງ ເປັນອາບັດປາຈິດຕີ. ໃຫ້ລ່ວງລຳຄໍລົງ 10 ຮອບ ກໍເປັນອາບັດປາຈິດຕີ 10 ຮອບ, 100 ຮອບ ກໍເປັນອາບັດປາຈິດຕີ 100 ຮອບນະ. ມີຄູບາອາຈານເຄີຍໄປອະທິບາຍເລື່ອງນີ້ວ່າ ເຫັນບໍ່ນີ້ ຄັນໄປຂະໂມຍຂອງກິນນີ້ເປັນອາບັດປາຈິດຕີ ເພິ່ນວ່າ. ຄັນຂະໂມຍແນວອື່ນລະເປັນປາລາຊິກ ເຊິ່ງບໍ່ສອດຄ່ອງ ບໍ່ຕົງ. ຢ່າເອົາຄຳວ່າອະທິນນັງມາອະທິບາຍ. ຄັນອະທິນນັງເປັນຫຍັງ? ອະທິນນານີ້ບໍ່ໄດ້ໃຫ້ແມ່ນບໍ່? ແຕ່ໃນປາລາຊິກເພິ່ນໃຊ້ຄຳວ່າ ອະທິນນັງ ເຖຍະສັງຂາຕັງ ແປວ່າບໍ່ໄດ້ໃຫ້ໂດຍອັນນັບເນື່ອງວ່າລັກຂະໂມຍ ເປັນປາລາຊິກ. ພະນີ້ນະ ຫາກໄປເອົາຂອງຍາດໂຍມຄົນອື່ນ ຂອງຄູບາອາຈານນຳກັນກໍຕາມ ເຂົາບໍ່ໄດ້ໃຫ້ເລີຍ ແຕ່ໃຈຕົວເອງຄິດຈະຂະໂມຍ. ຖືເອົາອີ່ຫຍັງກໍຕາມ ຈະເປັນຈີວອນ ຈະເປັນອາຫານ ຈະເປັນວັດຖຸອຸປະກອນເຂົ້າຂອງຫຍັງກໍຕາມ ໄດ້ລາຄາ 5 ມາສົກ ຫຼື 1 ບາດຂຶ້ນໄປນີ້ ເປັນອາບັດປາລາຊິກ. ໃນສິກຂາບົດວິພັງເພິ່ນອະທິບາຍໄວ້ເລີຍ ບາງເທື່ອຂະໂມຍນ້ຳກໍເປັນປາລາຊິກ ຂະໂມຍນ້ຳດື່ມກໍເປັນປາລາຊິກໄດ້ ຂະໂມຍເຂົ້າສານກໍເປັນປາລາຊິກ ຂະໂມຍງາກໍເປັນປາລາຊິກ ຂະໂມຍນ້ຳເຜິ້ງກໍເປັນປາລາຊິກ ຂະໂມຍດອກໄມ້ກໍເປັນປາລາຊິກ. ແຕ່ໃນສິກຂາບົດນີ້ບອກວ່າ ອະທິນນັງ ມຸຂະທະວາຣັງ ອັນເຂົາບໍ່ໄດ້ໃຫ້ ລວງລຳຄໍ ອັນນີ້ ລວງລຳຄໍລົງໄປ ເວັ້ນໄວ້ຫຍັງ? ອຸທະກະທັນຕະໂປນາ ເວັ້ນແຕ່ນ້ຳດື່ມ ແລະ ໄມ້ຊຳລະແຂ້ວ. ນ້ຳດື່ມນີ້ເອົາມາດື່ມບໍ່ເປັນຫຍັງ ເຂົາບໍ່ໄດ້ປະເຄນກະຢ່າ. ນ້ຳດື່ມໃສໆແບບນີ້ ແບບພວກນີ້ ທີ່ບໍ່ມີສີ ບໍ່ມີກິ່ນ ບໍ່ມີລົດຊາດ ອັນນີ້ນີ້ ຈັບມາສັນເອງໄດ້ ພະນີ້ ບໍ່ປະເຄນກໍໄດ້. ອັນນີ້ແບບນີ້. ສະນັ້ນເນາະ ຂະໂມຍຂອງກິນກະຢ່າ ຂະໂມຍຫຍັງກະຢ່າ ຮອດ 5 ມາສົກຂຶ້ນໄປເປັນປາລາຊິກ. ແຕ່ເອົາມາກິນໂດຍເຂົາບໍ່ໃຫ້ປະເຄນນີ້ ເປັນປາຈິດຕີ. ແຕ່ທີ່ແມ່ອອກແບະເພິ່ນເວົ້າຫັ້ນນະ ວ່າເອົາອາຫານດິບມາຖວາຍພະນີ້ນະ ຄັນວ່າເຈດຕະນາເຈົ້າບໍ່ເອື້ອເຟື້ອນີ້ກໍແນ່ນອນລະ ກໍເປັນໂທດ ເປັນອະກຸສົນນຳ ແລ້ວກະພະກໍຜິດສິນນຳ. ເຂົາຮູ້ຢູ່ວ່າພະຜິດສິນນີ້ນະ ຄັນເຂົາບໍ່ຮູ້ເລີຍນີ້ນະ ເຂົາຄິດວ່າມັນຖືກຕ້ອງຢູ່ ບໍ່ໄດ້ເປັນບາບເດ້ ແມ່ອອກແບະເດ້. ຄັນເຂົາບໍ່ຮູ້ເລີຍວ່າມັນຜິດຫັ້ນນະ ກໍຍັງບໍ່ທັນເປັນບາບເທື່ອ ເພາະເຈດຕະນາເຂົາຄືເຈດຕະນາດີ ຢາກໃຫ້ໄດ້ບໍລິໂພກເນາະ. ແຕ່ຖ້າຫາກເຂົາຮູ້ແລ້ວວ່າມັນບໍ່ຖືກ ຄູບາອາຈານກໍບໍ່ສົມຄວນຈະບໍລິໂພກແບບນີ້ດອກ ຢ່າແລ້ວ ເລື່ອງຂອງເພິ່ນ ຂ້ອຍຖວາຍຂ້ອຍກໍໄດ້ບຸນແລ້ວ ເພິ່ນຄິດຈັ່ງຊີ້ນະ. ອັນເຈດຕະນາບາງຢ່າງ ເຈດຕະນາມັນນັ້ນເກີດຂຶ້ນ ມັນບໍ່ເອື້ອເຟື້ອ. ຄັນບໍ່ເອື້ອເຟື້ອນີ້ເປັນໂທສະອ່ອນໆ ກໍມີໂທດເນາະ. ເຮັດຈັ່ງໃດບັດນີ້ເພິ່ນຈັ່ງຊິບໍ່ຖວາຍນະ? ແນວແບບຍາກຢູ່ເດ້ເນາະ. ກະເວົ້າເຫດຜົນໃຫ້ເພິ່ນຟັງຫັ້ນແຫຼະເນາະ ເທື່ອລະໜ້ອຍເອົາ. ເພາະອາດຕະມານີ້ກະບາງເທື່ອໄດ້ໃສ່ໃຈເດ້ ໄດ້ໃສ່ໃຈແບບນີ້. ເຂົາເຈົ້າມັກເອົາຫໍ່ສົ້ມຖວາຍເນາະ ເຫັນບໍ່? ຫໍ່ສົ້ມມັນບໍ່ທັນສຸກແມ່ນບໍ່? ຄັນພະຮັບເພື່ອຈະເອົາໄປສັນເປັນອາບັດທຸກກົດ ບໍ່ໄດ້ເດ້. ເຂົາຖວາຍປາແດກຊີ້ນະ ປາແດກນີ້ພະຮັບເພື່ອຈະສັນເປັນອາບັດ. ພະກໍເລີຍຕ້ອງໃສ່ໃຈວ່າຈະເອົາໄປໃຫ້ອະນຸປະສຳບັດ. ຄັນຮັບເພື່ອໄປໃຫ້ຈົວ ອັນນີ້ຍັງບໍ່ທັນມີໂທດ. ຄັນບໍ່ໄດ້ໃສ່ໃຈ ເປັນອາບັດພະ. ຍາກຢູ່ເນາະ ຍາກຢູ່ເດ້. ຮັບຂອງດິບບໍລິໂພກເປັນອາບັດທຸກກົດໄດ້. ຕອບໃຫ້ແບບນີ້ເດີ. ຄັນພວກແມ່ອອກພໍພາກັນເຮັດໄດ້ກະ ອັນໃດດິບ ເຮົາກໍບໍ່ຕ້ອງໃຫ້ພະໃຫ້ຈົວກໍໄດ້ ໄດ້ບຸນຄືກັນນັ້ນແຫຼະ. ເອົາໃຫ້ຈົວ ອັນນີ້ໄປອຸ່ນເດີ ຫຼືວ່າໃຫ້ແມ່ຂາວ ອັນນີ້ໄປເຮັດໃຫ້ສຸກ ຖວາຍເພິ່ນໃຫ້ຂ້ອຍແດ່ເດີ ກໍໄດ້ບຸນແລ້ວ ກໍຊື່ວ່າໃຫ້ດ້ວຍມືຕົວເອງແລ້ວ ເຮົາເອົາໃຫ້ດ້ວຍຕົວເອງແລ້ວ. ແກ້ໄຂເອົາເນາະ ຮູ້ນຳກັນ. ມີອັນອື່ນອີກບໍ່? ໂດຍ ຂໍເລື່ອງວິໄນ ແລະ ຄືໝໍນ້ອຍນີ້ນະ ຖວາຍໝໍນ້ອຍ ແລ້ວບ່າຍມາກໍຖວາຍເປັນນ້ຳປາລ້າ ແລະ ເພິ່ນວ່າສັນໄດ້. ເວົ້າລວມໆກ່ອນເນາະ ເວົ້າລວມໆໝົດກ່ອນ ເຮົາຈຶ່ງມາສະຫຼຸບ. ເຮົາກໍໄປເບິ່ງທີ່ພຸດທະບັນຍັດ. ພຸດທະບັນຍັດເລື່ອງຂອງນ້ຳປານະນີ້ມີແນວໃດແດ່ ແມ່ນບໍ່? ບື້ອງຕົ້ນພະອົງອະນຸຍາດນ້ຳປານະແປດຢ່າງ, ເຮົາເລີຍເອີ້ນວ່ານ້ຳອັດຖະບານ ແມ່ນບໍ່? ຈື່ໄດ້ບໍ່ ມີຫຍັງແດ່? ໝາກມ່ວງ ຫຍັງອີກ? ໝາກກ້ວຍມີເມັດ ກ້ວຍບໍ່ມີເມັດ, ໝາກວ້າ, ໝາກຊາງ, ໝາກຝາງ, ໝາກອະງຸ່ນ ແມ່ນບໍ່? ຫົວບົວ ຈັ່ງຊີ້ເນາະ. ແລະ ພະອົງກໍຍັງເວົ້າອີກວ່າ ໝາກໄມ້ທຸກຊະນິດ ເວັ້ນເຂົ້າເປືອກ, ເວັ້ນພວກເຂົ້າ, ໃບໄມ້ທຸກຊະນິດ ເວັ້ນນ້ຳຜັກດອງ ຫຼື ນ້ຳຜັກຕົ້ມ, ດອກໄມ້ທຸກຊະນິດ ເວັ້ນດອກໝາກຊາງ ແລະ ນ້ຳອ້ອຍສົດ. ອັນນີ້ເອີ້ນວ່ານ້ຳປານະ. ຄຳວ່າໝາກໄມ້ທຸກຊະນິດນີ້ນະ ເພິ່ນກໍເລີຍໄປເອົາອະນຸໂລມເຂົ້າມາ ມາອະທິບາຍ. ວິໄນກໍມີມະຫາປະເທດ, ເຂົ້າໃຈຄຳວ່າມະຫາປະເທດເນາະ, ຂໍ້ອ້າງໃຫຍ່ຫັ້ນນະ. ພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ, ສິ່ງໃດກໍຕາມທີ່ເຮົາບໍ່ໄດ້ບັນຍັດໄວ້ວ່າບໍ່ຄວນ, ບໍ່ໄດ້ຫ້າມວ່າບໍ່ຄວນຫັ້ນນະ ແລະ ບໍ່ໄດ້ອະນຸຍາດວ່າຄວນ, ແຕ່ຖ້າຫາກມັນເຂົ້າກັບສິ່ງທີ່ຄວນ, ຂັດກັບສິ່ງທີ່ບໍ່ຄວນ, ສິ່ງນັ້ນສົມຄວນແກ່ພິກຂຸທັງຫຼາຍ. ແຕ່ສິ່ງໃດກໍຕາມມັນເຂົ້າກັບສິ່ງທີ່ບໍ່ສົມຄວນ, ຂັດກັບສິ່ງທີ່ສົມຄວນ, ສິ່ງນັ້ນກະບໍ່ສົມຄວນແກ່ພິກຂຸທັງຫຼາຍ. ເພິ່ນກໍເລີຍເອົາຕົວນີ້ມາອະທິບາຍວ່າ ມີໝາກໄມ້ອີກເກົ້າຊະນິດເດ້ ທີ່ມັນມີຄະຕິເໝືອນກັນກັບເຂົ້າ ແລະ ແມ້ແຕ່ພວກອະປະລະນາຊາດ ພວກຖົ່ວພວກງານີ້ນະ ມັນກໍມີຄະຕິເໝືອນກັນກັບເຂົ້ານັ້ນແຫຼະ. ພະພຸດທະເຈົ້າບໍ່ໄດ້ຫ້າມໂດຍຕົງດອກ, ແຕ່ມັນເຂົ້າກັບສິ່ງທີ່ບໍ່ຄວນ ຄືເຂົ້າກັບພວກເຂົ້ານະ ມັນກໍເລີຍບໍ່ຄວນ. ມື້ກ່ອນນະບໍ່ເນາະ ຍາດໂຍມກໍໃຈດີໃຈດີ ເພິ່ນເຮັດອັນນ້ຳປານະມາຖວາຍ ມີທັງງາ ມີທັງຖົ່ວ ເພິ່ນປັນກັນມານະ ມີທັງເຂົ້າສານເພິ່ນນະເນາະ. ອາຈານ ພວກຂ້ານ້ອຍມີນ້ຳປານະມາຖວາຍ ແຊບໆ ສັນໄດ້ເປັນນ້ຳປານະ ເພິ່ນວ່າ. ກໍເລີຍບອກກັບໂຍມເພິ່ນວ່າ ອັນຖວາຍໃຫ້ຈົວໄດ້ບໍ່? ແລ້ວຈົວຈະເອົາໄປຂຶ້ນໂຕະຖວາຍຄູບາອາຈານມື້ອື່ນ. ປະເຄນຈົວຫັ້ນນະ ເພາະຈົວຮັບໄດ້ເດ້ ພະນີ້ຮັບບໍ່ໄດ້ແລ້ວ ພະມັນເລີຍທ່ຽງແລ້ວຫັ້ນເນາະ. ຈັ່ງຊັ້ນນີ້ນະ ເຖິງເຮົາຈະເອີ້ນແບບໃດກໍຕາມ ມັນບໍ່ແມ່ນນ້ຳປານະທີ່ອະນຸຍາດ. ນ້ຳປານະທີ່ອະນຸຍາດຕ່າງຫາກເນາະ. ອັນໃດກໍສາມາດເອີ້ນວ່າປານະໄດ້ໝົດ. ເຫຼົ້າກໍຍັງເອີ້ນວ່າປານະໄດ້ ເພາະປານະແປວ່ານ້ຳນະ. ແຕ່ນ້ຳທີ່ອະນຸຍາດກໍມີ ນ້ຳທີ່ບໍ່ອະນຸຍາດກໍມີ. ພວກເຮົາເຫັນບໍ່? ມີບໍ່? ໄອສະຄຣີມມີບໍ່ນີ້? ນົມມີບໍ່? ບໍ່ມີອະນຸຍາດເລື່ອງກ່ຽວກັບນ້ຳປານະ. ຍ້ອນຫຍັງ? ມັນເປັນອາຫານ ມັນເປັນອາຫານເນາະ. ທີນີ້ເຮົາວົກມາເຖິງໝໍນ້ອຍບາດນີ້. ແມ່ອອກແບບເພິ່ນຖາມເລື່ອງໝໍນ້ອຍແມ່ນບໍ່? ໝໍນ້ອຍນີ້ມັນເອົາຫຍັງມາເຮັດ? ໃບ ຖືກບໍ່? ໃບ. ທີນີ້ໃບນີ້ພະພຸດທະເຈົ້າຫ້າມບໍ່? ຫ້າມຕັ້ງແຕ່ຜັກດອງກັບຜັກຕົ້ມແມ່ນບໍ່? ນ້ຳຜັກສົ້ມກັບນ້ຳຜັກຕົ້ມ ເພິ່ນຫ້າມອະ. ຫາກໝໍນ້ອຍນີ້ເອົາມາຍອງຢ່າງດີ ກອງບໍ່ໃຫ້ມີກາກ ແລ້ວປະສົມກັບນ້ຳ ມັນກໍເປັນລັກສະນະຂອງນ້ຳປານະແລ້ວເດ້. ພາຍຫຼັງມັນຈະກ້ອນກໍຕາມຊີ້ນະ ແຕ່ຖ້າຫາກວ່າເຮົາບໍ່ໄດ້ກອງອະເນາະ ມັນກໍຍັງມີຄືເຮົາເຮັດກິນ ເຮັດອາຫານຫັ້ນນະ. ຫ້ວຍ ຈະມີສ່ວນປະສົມຂອງອີ່ຫຍັງຕໍ່ອີ່ຫຍັງແດ່ ບາງເທື່ອມີຮອດປາ ບາງເທື່ອມີຮອດປາກະປ໋ອງແມ່ນບໍ່ ເຮົາເອົາໃສ່ເນາະ ບາງເທື່ອມີຮອດແປ້ງນົວ. ຄັນແນວນັ້ນມັນກະບໍ່ຄວນ ມັນກະເປັນອາຫານຊີ້ນະ. ແຕ່ຄັນເຮົາກອງຈົບດີແລ້ວເອົາໄປປະສົມນ້ຳແລ້ວ ມັນກະເປັນປານະນັ້ນແຫຼະ ແມ່ນບໍ່ແມ່? ເຮົາເຄີຍເຮັດໝາກອັນນັ້ນບໍ່? ໝາກອາໂວກາໂດບໍ່? ອາໂວກາໂດນີ້ນະ ຕອນເຮົາໄປເຮັດນີ້ນະ ມັນກະແຫຼວໆເດ້ ເຮັດໄປບໍ່ດົນມັນຈະຂຸ້ນຂຶ້ນມາ ແຕ່ກະຊື່ວ່າເປັນນ້ຳປານະ. ໝາກກ້ວຍຄືກັນ ແມ່ນບໍ່ແມ່? ພຸດທະເຈົ້າອະນຸຍາດໂດຍຕົງເລີຍ ໝາກກ້ວຍນີ້ນະ ເວລາໄປຄັ້ນກອງເອົາມາແລ້ວ ປະສົມນ້ຳແລ້ວ ມັນຈະເປັນວຸ້ນຂຶ້ນ ພາຍຫຼັງມາ ແຕ່ກໍຊື່ວ່າເປັນນ້ຳປານະ. ເຮົາກໍໄປເບິ່ງວ່າເຮົາປະສົມອີ່ຫຍັງບໍ່. ຄັນບໍ່ໄດ້ປະສົມອີ່ຫຍັງເລີຍ ຄັ້ນມາແລ້ວເອົາໄປເລີຍ ໄອ້ຄັ້ນມາຍັງເປັນອາຫານເດ້. ນ້ຳປານະຄືນ້ຳໝາກໄມ້ ນ້ຳໃບໄມ້ ນ້ຳໝາກໄມ້ ດອກໄມ້ກໍຕາມ ທີ່ຄັ້ນກອງແລ້ວເອົາໄປປະສົມນ້ຳ ຈັ່ງເອີ້ນວ່ານ້ຳປານະ. ຄືມື້ນີ້ແມ່ອອກປານມາບໍ່? ແມ່ອອກປານຢູ່ທາງໃດ? ແມ່ອອກປານມາບໍ່? ເພິ່ນຖວາຍນ້ຳປານະ ບໍ່ຮູ້ແຫຼະ ອາຈານກໍໄດ້ ນ້ຳໝາກກ້ຽງ ຄິດວ່າແມ່ນລຽບຮ້ອຍແລ້ວນະ ຄິດວ່າເພິ່ນກໍໜ້າຈະເຂົ້າໃຈດີ. ກືນທີແລກ ເອ ມັນຊາໆ ລີ້ນໜ້ອຍໜຶ່ງເວີຍ. ແຍງເບິ່ງ ໂອ້ຍ ຍັງບໍ່ແມ່ນດອກ. ກືນທີສອງ ຫ້ວຍ ມັນຄືຕິດລີ້ນແລ້ວເດ້ນີ້ນະ. ບັດມາຕອນແລງນີ້ມາເບິ່ງ ຍັງມີເມັດມັນຢູ່ ບໍ່ໄດ້ກອງຫັ້ນນະ ປັ່ນມາ. ໄອ້ແຄ່ປັ່ນໄປເປັນແບບນີ້ ປັ່ນເລີຍນີ້ບໍ່ເປັນນ້ຳປານະ. ເຖິງຈະເອົາໄປປະສົມນ້ຳແລ້ວກໍບໍ່ເປັນນ້ຳປານະ ເປັນອາຫານຄືເກົ່າ. ເຖິງກອງແລ້ວ ແຕ່ບໍ່ທັນມີການປະສົມນ້ຳ ກໍຍັງເປັນອາຫານຄືເກົ່າຢູ່. ນ້ຳປານະຈຶ່ງຕ້ອງມີການກອງ ແລະ ປະສົມນ້ຳ. ແຕ່ປະສົມຫຼາຍຫຼືໜ້ອຍກໍຕາມ, ຢາກໃຫ້ເຂັ້ມຂຸ້ນກໍສົມນ້ຳໜ້ອຍເອົາ, ຢາກໃຫ້ຈືດຈາງລົງກໍສົມນ້ຳຫຼາຍຂຶ້ນ, ຈັ່ງເອີ້ນວ່ານ້ຳປານະເດ້. ຄັນຊັ້ນກໍຄືຖວາຍອາຫານນັ້ນແຫຼະ, ເອົາໝາກກ້ຽງມາຢູ່, ຄັ້ນເອົາແຕ່ນ້ຳຢູ່, ແຕ່ບໍ່ໄດ້ກອງຫຍັງ, ກໍຍັງຊື່ວ່າອາຫານ. ເອີ້ນວ່າອາຫານ. ແມ່ອອກແບບພໍເຂົ້າໃຈບໍ່? ພໍເຂົ້າໃຈຢູ່ ແຕ່ວ່າໃນກໍລະນີທີ່ວ່າບົວລອຍເວລາຄັ້ນມາມັນຈະເປັນກ້ອນ ອັນທີໜຶ່ງ ອັນທີສອງ ວ່າມັນຈະມີກະທິ ແລ້ວກໍນ້ຳຕານພ້ອມ. ໄອ້ໂຕກະທິອັນນັ້ນມັນເປັນອາຫານ. ໂດຍ ມັນເປັນການບໍ່ສົມຄວນ. ບໍ່ໄດ້. ຖ້າຫາກສະເພາະໂຕໝໍ້ນ້ອຍໂດຍຕົງ ແລະກະນ້ຳຕານຫັ້ນນະ ມັນໄດ້ ນ້ຳຕານນີ້ນະ ນ້ຳຕານຫັ້ນໄດ້ ໝໍ້ນ້ອຍຫັ້ນໄດ້ ແຕ່ຄັນມີການກອງ ຄັນໝໍ້ນ້ອຍບໍ່ມີການກອງ ເຈົ້າໄປປະສົມອີ່ຫຍັງ ມັນກະຄືບໍ່ເປັນປານະ. ຄັນມີການກອງ ມີການປະສົມນ້ຳແລ້ວ ຢ້ານເພິ່ນບໍ່ຫວານ ໃຫ້ເອົານ້ຳຕານມາໃຫ້ເພິ່ນເຕີມ ກະຍັງຊື່ວ່າໄດ້ຢູ່ເນາະ. ແມ່ນໆ. ໝໍ້ນ້ອຍໃບ ຄືລັກສະນະຂອງມັນນະ ຄືເວລາຄັ້ນມາມັນຈະເປັນກ້ອນ. ແມ່ນໆໆ ເຖິງຈະເປັນກ້ອນກໍຕາມ ແຕ່ຖ້າມີຂັ້ນຕອນການເຮັດແບບນັ້ນແລ້ວ ອາຈານກໍເລີຍຍົກເລື່ອງອາໂວກາໂດ ເລື່ອງໝາກກ້ວຍມາໃຫ້ເບິ່ງວ່າ ຄະຕິມັນຄ້າຍໆກັນເລີຍ ເຮັດແລ້ວມັນເປັນວຸ້ນ ແຕ່ມັນຊື່ວ່າປານະ. ແມ່ນໆ ບໍ່ເອົາກະທິໃສ່ ແລ້ວກະຄັ້ນມາແລ້ວໃຫ້ປະສົມກັບນ້ຳກ່ອນຫັ້ນນະ ປະສົມນ້ຳ. ມີຂໍ້ອື່ນອີກບໍ່? ຂໍກາບຄຳຖາມ ແຕ່ວ່າອັນນີ້ເປັນເລື່ອງປະເພນີຊື່ໆ ຄືໃນກໍລະນີທີ່ວ່າຄົນຕາຍ ແລ້ວເພິ່ນຈະແບ່ງພາເຂົ້າສຳລັບຄົນຕາຍ ແຕ່ລະມື້ ແລະ ອາຫານທີ່ແບ່ງຂຶ້ນໄປ ເອົາອອກມາແລ້ວ ເຈົ້າບໍ່ຖິ້ມ ຖິ້ມນັ້ນແຫຼະ ຄວາມໝາຍຖິ້ມ ແຕ່ວ່າເຈົ້າບໍ່ເອົາໄປຖິ້ມໃນມື້ນັ້ນ ເຈົ້າຫ່ອມໃສ່ຖົງຢາງ ຫ່ອມໆ ແລ້ວເອົາມື້ໄປປົງ ແລ້ວຈຶ່ງເອົາໄປທີ່ປ່າຊ້າ. ອັນນີ້ເຮົາບໍ່ເຂົ້າໃຈວ່າມັນໄດ້ປະໂຫຍດແບບໃດ ຂໍພະອາຈານອະທິບາຍ ຄວນບໍ່ ຫຼືບໍ່ຄວນເຮັດໂຕນີ້ນະ? ເລື່ອງປະເພນີ ເຮົາມັກຈະເຫັນເນາະ ເວລາຄົນຕາຍແລ້ວກໍຈະແຕ່ງພາເຂົ້າໄປ ໄປໄວ້ຫົວລົງຫັ້ນແຫຼະແມ່ນບໍ່? ຈະມີທັງອາຫານຫວານ ອາຫານຄາວ ມີທັງນ້ຳດື່ມ ມີທັງນ້ຳຫວານແມ່ນບໍ່? ເພິ່ນເຮັດໄວ້ຫັ້ນນະ. ຖາມວ່າເຮັດໄດ້ປະໂຫຍດຫຍັງ ຫຼືບໍ່ໄດ້ປະໂຫຍດຫຍັງບໍ່? ຄວາມຈິງແລ້ວເນາະ ມັນເປັນປະເພນີຂອງຮີດຜີເຂົາເຈົ້ານະ ສະໄໝກ່ອນໆພຸ້ນ ຍັງບໍ່ໄດ້ແມ່ນຮີດຂອງພຸດ. ຕ້ອງເຂົ້າໃຈເຄົ້າເດີມຂອງຄົນລາວກ່ອນເດ້. ກົກເຄົ້າເດີມຂອງຄົນລາວນີ້ຄືຄົນຈີນ ມາຈາກມົນທົນຢູນານແມ່ນບໍ່? ຖືກບໍ່ນີ້? ພວກເຮົານີ້ເຊື້ອສາຍຈີນເດ້ ພວກເຮົານີ້. ລົບລົງມາ ໜີລົງມາ ຍ້າຍລົງມາຢູ່ແຖວດິນແດນຂອງຂອມເນາະ ເປັນເຊື້ອສາຍຈີນເກົ່ານັ້ນແຫຼະ. ກໍເລີຍຮັບອິດທິພົນມາຈາກຈີນ ກໍຄືເຊື່ອຜີຟ້າ ຜີແຖນ ຜີບັນພະບຸລຸດ ນັບຖືຜີ. ເຫັນບໍ່ ກຸດຈີນໄຫວ້ເຈົ້າໄຫວ້ຫຍັງເຂົາ ເຫັນບໍ່? ຂ້າໄກ່ຂ້າໝູມາກະໄຫວ້ຢູ່ຫັ້ນແຫຼະ ຄິດວ່ານີ້ແຫຼະບັນພະບຸລຸດເຂົາຈະໄດ້ບໍລິໂພກ ຫຼືວ່າຜີປະຈຳຕະກູນປະຈຳຫຍັງ ຈະໄດ້ບໍລິໂພກ ເຂົາກະເຮັດໄປ. ຈົນມາເຖິງຍຸກຂອງພະເຈົ້າຟ້າງຸ່ມມະຫາລາດ ນຳສາສະໜາພຸດເຂົ້າມາເຜີຍແຜ່ໃນລາວ ກໍເລີຍເປັນເຫດໃຫ້ຄູບາອາຈານສະໄໝກ່ອນນີ້ນະ ເພິ່ນບໍ່ຢາກຫັກລ້າງຄວາມຄິດຂອງຄົນເກົ່າເຄົ້າເດີມ. ຄັນໄປຫັກລ້າງຄວາມຄິດເຂົາເຈົ້ານະ ພວກເຂົາເຈົ້າບໍ່ເຫັນດີນຳ ເຂົາເຈົ້າກໍບໍ່ເອົານຳເລີຍ ຈະເຜີຍແຜ່ສາສະໜາບໍ່ໄດ້. ກໍເລີຍເອີ້ນແບບນັ້ນວ່າເອົາໄປເວນຊະ ເອົາໄປເວນ ຕັ້ງຊື່ມັນວ່າພາເວນ ແຕ່ມັນບໍ່ໄດ້ປະໂຫຍດ ກໍເລີຍຫາປະໂຫຍດໃຫ້ຊະ. ເຈົ້າຖິ້ມບໍ່ໄດ້ກໍບໍ່ເປັນຫຍັງ ໃຫ້ເຈົ້າເຮັດໂລດ ແຕ່ເອົາພາທິບເດ້. ເຮົາກໍເລີຍມີປະເພນີພາເຂົ້າທິບບາດນີ້. ພາທິບນີ້ເຮັດຈັ່ງໃດອາຈານ? ພາທິບນີ້ ພວກເຈົ້າກໍເອົາເຂົ້າເອົານ້ຳນີ້ນະ ໃສ່ພາມາ ມາກະຖວາຍແກ່ຍາຄູ ໃຫ້ໄດ້ມີການຖວາຍຍາຄູ ຍາຄູໄດ້ບໍລິໂພກ ຂອງອັນເປັນທິບ ມັນກໍຈະເກີດຂຶ້ນແກ່ພີ່ນ້ອງຂອງພວກເຈົ້າ. ກໍເລີຍເອີ້ນພາເຂົ້ານັ້ນວ່າພາເຂົ້າທິບ ອັນນີ້ ມັນກໍເລີຍມີປະເພນີພາເວນພາທິບມາເນາະ. ໄອ້ພາເວນກໍບໍ່ຫຼາຍເລື່ອງ ຈັບໄປໃສ່ຫົວໂລງຫັ້ນ ແຕ່ມັນບໍ່ໄດ້ປະໂຫຍດອະ ຄູບາອາຈານບໍ່ໄດ້ບໍລິໂພກອະ. ແຕ່ມີການຖວາຍສັງຄະທານບໍ່? ບາງເທື່ອມີເດ້ ມີການຖວາຍພ້ອມ ສັງຄັດສະເທມະພ້ອມ ແມ່ນບໍ່? ພໍ່ຕູ້ນີ້ ຈິດຕະມໍລະນານິ ສັງຄັດສະເທມະ ເພິ່ນເວົ້າຢ່າງດີເລີຍ. ແຕ່ກໍບໍ່ມີຜູ້ໃດໄດ້ກິນ ເອົາໄປວາງໄວ້ຫົວໂລງ ບາງເທື່ອກໍເອົາໄປວາງໄວ້ພຸ້ນ ສຸມຫົກກົກໄມ້ ບາງເທື່ອກໍເຮັດຄືແມ່ອອກແບບວ່າ ເອົາລວບລວມໄວ້ແລ້ວໄປຖິ້ມເທື່ອດຽວ ເພາະເຂົ້າໃຈວ່ານີ້ເປັນຂອງຜູ້ຕາຍແລ້ວ. ແຕ່ຄວາມຈິງແລ້ວເຂົາຖວາຍສົງ ແມ່ນບໍ່? ບາງເທື່ອມີການຖວາຍສົງເລີຍ ເອີ້ນວ່າຖວາຍພາເຂົ້າເວນ. ບາງເທື່ອກໍບໍ່ມີການຖວາຍ ກໍໃຫ້ເອົາໄປວາງໄວ້ເລີຍກໍມີ. ຖາມວ່າປະໂຫຍດອີ່ຫຍັງເກີດຂຶ້ນນະ? ຄັນມີການຖວາຍນະ ໃຈເປັນບຸນໜ້ອຍໜຶ່ງ ເພາະມີການຖວາຍນີ້ແມ່ອອກແບບ. ແຕ່ຄູບາອາຈານນະບໍ່ໄດ້ກິນເນາະ. ຄັນມີການຖວາຍກໍຍັງຈັດເປັນທານ ແຕ່ຄວາມເຂົ້າໃຈຄືບໍ່ຖືກໃຈເຂົາເຈົ້າ ຄິດວ່າຖວາຍແລ້ວໃຫ້ຜູ້ຕາຍ ມັນກໍເລີຍຈຸດປະສົງມັນບໍ່ຖືກຕ້ອງ ແຕ່ກ່າວຄຳເວົ້າວ່າສັງຄັດສະເທມະຢູ່ນະ. ຄັນຊັ້ນ ໂຕນີ້ນີ້ ຄັນເວົ້າຕາມຄວາມເປັນຈິງກໍຄືໄດ້ປະໂຫຍດໜ້ອຍຫັ້ນນະ ໄດ້ປະໂຫຍດໜ້ອຍ. ເພິ່ນເລີຍເຮັດໃຫ້ມີພາເຂົ້າທິບ. ເຮົາຕ້ອງເຂົ້າໃຈແບບນີ້ສາກ່ອນວ່າ ເວລາທີ່ພວກເຮົາຈະອຸທິດສ່ວນກຸສົນໃຫ້ກັບຍາດພີ່ນ້ອງໄດ້ນີ້ ມັນຕ້ອງມີອົງປະກອບຂອງມັນ. ອົງປະກອບຄືຫຍັງ? ໜຶ່ງ ບຸນຂໍ້ທານນະ ມັນຕ້ອງເກີດຂຶ້ນໃນໃຈກ່ອນ. ສອງ ມີການເປັ່ງວາຈາອຸທິດໄປ. ສາມ ເຂົາຮັບຮູ້ແລ້ວອະນຸໂມທະນາ. ການອຸທິດນັ້ນຈຶ່ງສຳເລັດປະໂຫຍດແກ່ຜູ້ຕາຍ. ຄັນເຈົ້າເອົາໄປວາງໄວ້ຊື່ໆຫົວໂລງຫັ້ນນະ ເຮັດເປັນຊາດກໍບໍ່ໄດ້ເກີດປະໂຫຍດຫຍັງກັບຜູ້ຕາຍ. ຄັນເຈົ້າຖວາຍແກ່ຍາຄູ ໃຫ້ຍາຄູໄດ້ຄົບໄດ້ຄ້ຽວໄດ້ສັນ ໄດ້ບຸນບາດນີ້ ແລ້ວອຸທິດ ອັນນີ້ຈຶ່ງສຳເລັດປະໂຫຍດ. ແຕ່ວ່າຖວາຍ ເພິ່ນຖວາຍຕອນແລງ ແຕ່ບາງເທື່ອເນາະ ຕາຍປຶບ ເອົາມາປັບໂລດ ຖວາຍຕອນແລງ ຖວາຍ ມັນກໍບໍ່ໄດ້ປະໂຫຍດກັບຍາຄູແຫຼະ ກໍຖວາຍທານບໍ່ຖືກການອີກ ກຸສົນມັນກໍອ່ອນກຳລັງລົງອີກ ແມ່ນບໍ່? ຄັນເປັນໄປໄດ້ກໍເອົາເປັນພາເຂົ້າທິບນະ ແຕ່ຄືອາດຕະມາເວົ້າຫັ້ນແຫຼະ ສິ່ງທີ່ເຮົາເຊື່ອຖືຈົນເຂົ້າກະດູກດຳແລ້ວນີ້ນະ ຈະໃຫ້ຖອນ ມັນຖອນຍາກ ມັນຖອນຍາກຫັ້ນນະ. ຄັນວ່າ ເອົ້າ ເຂົາເຮັດແລ້ວເຂົາສະບາຍໃຈ ບໍ່ຂັດຂ້ອງໝອງໃຈ ເຮັດພາທິບຕ່າງຫາກ ເອົາ ປ່ອຍເຂົາເຮັດໄປ. ແຕ່ຄັນຜູ້ໄດ້ຍິນໄດ້ຟັງໄດ້ສະດັບແລ້ວ ຄືພວກເຮົາແມ່ນບໍ່? ເຮົາກໍເຫັນແລ້ວວ່າມັນປະໂຫຍດໜ້ອຍ ເຮົາກໍເຮັດໂຕທີ່ມັນເປັນປະໂຫຍດແທ້ຫັ້ນແມ່ນບໍ່? ແບບນີ້ ຄັນແຕ່ລະບ້ານ ແຕ່ລະບ້ານກໍເຮັດບໍ່ຄືກັນເດ້. ບາງບ້ານກໍຄືແມ່ອອກແມ່ບ້ານນັ້ນແຫຼະ ເອົາໄປໃສ່ຖົງແລ້ວກໍໄປຖິ້ມ ມື້ເອົາໄປສົ່ງສະການພຸ້ນ. ບາງບ່ອນເຂົາກໍໄປເທຖິ້ມຢູ່ບ່ອນໃດບ່ອນໜຶ່ງ ບາງບ່ອນເຂົາກໍສະຫຼະອອກໄປ ພວກຂີ້ເຫຼົ້າກໍເອົາໄປແກ້ມເຫຼົ້າຫັ້ນບາງເທື່ອ. ແລ້ວແຕ່ບາງໝ່ອງເນາະ ຄວາມຄິດຂອງຄົນກໍຕາມທີ່ຄິດນັ້ນແຫຼະ. ຫວັງວ່າຈະເຂົ້າໃຈເນາະ. ແລ້ວຂໍຄຳຖາມສຸດທ້າຍ ໃນກໍລະນີແບບໄປບັງນີ້ນະ ເພິ່ນເອີ້ນວ່າໄປບັງ ຄືເສື້ອຜ້າຂອງຄົນຕາຍນີ້ນະ ແລະເອົາໄປບັງໃຫ້ຄູບາ ແລ້ວເອົາໄປຊື້ຄືນນີ້ ແລະຄົນຕາຍກໍຊິໄດ້ຮັບຢູ່ບໍ່ສ່ວນຕົງນີ້? ເຮົາເອີ້ນວ່າບັງສະກຸນເນາະ ບັງສະກຸນ ແຕ່ເອີ້ນໄປເອີ້ນມາເຫຼືອແຕ່ບັງ. ອັນນີ້ເວົ້າເລື່ອງລາວສູ່ຟັງ. ເຄີຍມີພໍ່ອອກຜູ້ໜຶ່ງ ສະໄໝກ່ອນນະ ລົດເທໜ້າລົດແດັດມັນດັງເນາະ ເອີ ຂີ່ແຫຼະ ຂີ່ໄປຂີ່ແບບເມົາເຫຼົ້າຕົກຂຸມບາດນີ້. ເປັນຈັ່ງໃດລະຕົກຂຸມ ຄໍຫັກ ຕາຍ. ແຕ່ລົດຈັກຫັ້ນບໍ່ເປັນອີ່ຫຍັງຫຼາຍ ແຕ່ເພິ່ນຫັ້ນຕາຍ. ຜູ້ເປັນພໍ່ເປັນແມ່ກໍເລີຍຢ້ານ ເວົ້າງ່າຍໆກໍແລ້ວກັນ ຄິດວ່າອັນນີ້ກໍເປັນຂອງຜູ້ຕາຍນັ້ນແຫຼະ ລົດຈັກນີ້ນະ ເອົາໄປບັງໃຫ້ພະກ່ອນນະ ວ່າຊັ້ນເດ້. ເພິ່ນກໍເອົາໄປຈອດໄວ້ວັດພຸ້ນນະ ໄປບັງສະກຸນໃຫ້ພະ ໃຫ້ພະແລ້ວອຸທິດໃຫ້ລູກເພິ່ນ ລູກເພິ່ນຊິໄດ້ຂີ່ລົດຂີ່ລາ ອັນຄວາມຄິດຂອງເພິ່ນນັ້ນນະ. ໂທລະສັບມັນກໍເລີ່ມມີໃໝ່ໆຕອນນັ້ນເນາະ ກໍເອົາໂທລະສັບໄປບັງສະກຸນນຳ. ເຂົາໃຊ້ຄຳວ່າບັງຫັ້ນແຫຼະ ແຕ່ວ່າເອົາໄປວາງໄວ້ວັດຫັ້ນ. ມີພະອົງໜຶ່ງ ເພິ່ນກໍເລີຍເອົາໂທລະສັບໄປກົດຫຼິ້ນຫັ້ນນະ ເອົາໄປໄວ້ກຸຕິເລີຍ. ຕົກກາງຄືນມາກໍປິດໄວ້ໂທລະສັບຫັ້ນນະ ປິດລຽບຮ້ອຍ. ປາກົດວ່າມີສຽງໂທເຂົ້າຕິດບາດນີ້ ເອົາຄັກບໍ່ບາດນີ້. ປິດຢູ່ໂທລະສັບ ແຕ່ວ່າມີຄົນໂທເຂົ້າແລ້ວສຽງດັງຂຶ້ນນະ. ລະວັງແດ່ຈົວນ້ອຍ ແບບນີ້ກໍມີເດ້. ຜີມັນກວນ ໝູ່ສົງຊິຮ້ຽນຢູ່ອົງນັ້ນນະ ຄໍຫັກຕາຍນະເນາະ. ຊິເປັນຫ່ວງໂທລະສັບບາງສົງນະ ຊິເປັນຫ່ວງໂທລະສັບ ຕາຍໄປເປັນເຜດນະ ເປັນເຜດເປັນຜີໄປ ກໍເລີຍເຮັດແບບນັ້ນເນາະ. ອັນນີ້ເວົ້າສູ່ຟັງວ່າມັນມີເລື່ອງແບບນີ້ ແລ້ວກໍມີຫຼາຍບ້ານຫຼາຍເມືອງອີກ ເອົາລົດໄປບັງ ແຕ່ໄປເອົາຄືເກົ່າ. ລາຄາເທົ່າໃດລົດນະ? ລາຄາຫຼາຍໝື່ນບາດ ໄປບັງເອົາ 50,000 ກີບ. ເຮັດກົນຄືຊື່ໆຫັ້ນນະ ມັນບໍ່ເປັນຕາໄດ້ບຸນດອກອັນເນີ້ຍ ມັນບໍ່ເປັນຕາໄດ້ບຸນອຸທິດຫັ້ນນະ. ເຮັດກົນພໍຄື ຄຳວ່າບັງ ເຮົາຕ້ອງເຂົ້າໃຈໄວ້ແດ່ ບັງສະກຸນແປວ່າຂອງບໍ່ມີການຖວາຍ. ເຫັນບໍ່ ເວລາເຮົາໄປງານສົບ ເຂົາເຈົ້າມັກຖວາຍຜ້າບັງສະກຸນ ເຄີຍໄດ້ຍິນບໍ່? ບໍ່ເອີ້ນວ່າບັງສະກຸນດອກ ອັນຄັນຖວາຍແລ້ວນະ ເຮົາບໍ່ເຂົ້າໃຈວ່າບັງສະກຸນດຽວນີ້ນະ. ບັງສະກຸນນະ ປັງສຸກຸລະ ເຮົາເອີ້ນເນາະ ຫຼື ປັງສຸກຸລະຈີວະລານິ ເຮົາມັກເວົ້າຊີ້ນະ. ຂໍຖວາຍຜ້າບັງສຸກຸນນີ້ແກ່ສົງ ເພິ່ນວ່າ. ບັງສຸກຸນແປວ່າຜ້າເປື້ອນຝຸ່ນທີ່ບໍ່ມີເຈົ້າຂອງ ເຂົາສະຫຼະແລ້ວ. ຖ້າຫາກວ່າເຈົ້າເອົາມາຖວາຍ ມັນກໍບໍ່ເອີ້ນວ່າບັງສະກຸນ. ຖວາຍແລ້ວມັນບໍ່ເປັນບັງສະກຸນ. ສາລະວັດກໍຄື ມາ ມາ ພີ່ນ້ອງປ້ອງປາຍມາ ມາຖວາຍຜ້າບັງສະກຸນ ເພິ່ນວ່າ. ຄວາມເພິ່ນກໍບໍ່ເຂົ້າໃຈຫັ້ນນະ ສາລະວັດກໍບໍ່ເຂົ້າໃຈ. ແຕ່ວ່າເອີ້ນຊື່ຊື່ໆວ່າຊື່ບັງສະກຸນ ແຕ່ມັນບໍ່ແມ່ນບັງສະກຸນ. ຄັນບັງສະກຸນແທ້ລະເຮັດຈັ່ງຊີ້ ບໍ່ຕ້ອງຖວາຍອີ່ຫຍັງ ຈັບໄປວາງໄວ້ໂລງຫັ້ນເລີຍ ວາງຢູ່ບ່ອນໃກ້ໂລງຫັ້ນນະ ໃກ້ສົບຫັ້ນນະ ເອົາໄປວາງໄວ້ແລ້ວກໍປະກາດ ຜ້ານີ້ບໍ່ມີເຈົ້າຂອງແລ້ວເດີ ຂໍນິມົນຄູບາອາຈານພິຈາລະນາໄດ້ເລີຍ. ອັນນີ້ໄດ້ ອັນເນີ້ຍ ເພາະວ່າບໍ່ມີເຈົ້າຂອງແລ້ວ ສະຫຼະແລ້ວຊີ້ນະ. ອົງທີ່ຖືທຸດົງຂໍ້ບັງສະກຸນກໍສາມາດໄປພິຈາລະນາ ແລ້ວເອົາໄປໃຊ້ສອຍໄດ້. ບັງສະກຸນນີ້ກໍເພື່ອປະໂຫຍດແກ່ອົງທີ່ເພິ່ນບໍ່ຮັບຂອງທີ່ຄົນອື່ນຖວາຍຊື່ໆ. ປະໂຫຍດຄວາມໝາຍນັ້ນນະ ບໍ່ໄດ້ກ່ຽວວ່າຈະໄດ້ບຸນໄປຫາພີ່ນ້ອງປ້ອງປາຍອີ່ຫຍັງ ບໍ່ໄດ້ກ່ຽວ. ໃນບັນດາທານນີ້ ທານອີ່ຫຍັງໄດ້ບຸນຫຼາຍ? ພໍ່ແມ່ອອກວ່າ ທານແກ່ສົງແມ່ນບໍ່? ສັງຄະທານແມ່ນບໍ່? ພະພຸດທະເຈົ້າກໍບອກກັບພະອານົນໄວ້ແລ້ວວ່າ ເຮົາບໍ່ກ່າວໂດຍປະການທັງປວງວ່າ ການໃຫ້ທານເຈາະຈົງບຸກຄົນຈະມີຜົນມີອານິສົງຫຼາຍກວ່າການໃຫ້ສັງຄະທານໂດຍປະການໃດໆ. ສັງຄະທານນະມີອານິສົງຫຼາຍ. ເຈົ້າຢາກໄດ້ອານິສົງຫຼາຍ ອຸທິດໃຫ້ພີ່ນ້ອງເຈົ້ານະ ເຈົ້າກໍໄປໃຫ້ສັງຄະທານ ຊິໄປບັງສະກົງບັງສະກຸນເຮັດອີ່ຫຍັງ ແມ່ນບໍ່? ນອກຈາກຈຸດປະສົງເຈົ້າຢາກຈະໃຫ້ພະຜູ້ທີ່ບໍ່ໄດ້ຮັບຂອງທີ່ໂຍມຖວາຍໄດ້ໃຊ້ສອຍຊື່ໆ ຈັ່ງຄ່ອຍເຮັດແບບນັ້ນ. ສະນັ້ນ ຢາກໃຫ້ໄດ້ບຸນອຸທິດໃຫ້ຜູ້ຕາຍແທ້ໆ ຖວາຍສົງ ຫຼືວ່າຖວາຍແກ່ພະພິກຂຸຜູ້ມີສີນຫັ້ນ ແບບນັ້ນ. ພໍເຂົ້າໃຈບໍ່? ມີປະເດັນອື່ນບໍ່? ໂດຍ ນະມັດສະການພະອາຈານ. ຂ້ານ້ອຍຂໍໂອກາດ ຂ້ານ້ອຍຖາມວ່າ ຂ້ານ້ອຍຂໍຍົກຕົວຢ່າງເນາະ ມີສອງຜົວເມຍ ຍົກຕົວຢ່າງຄືຂ້ານ້ອຍກັບພໍ່ອອກແມ່ ແລະ ເປັນຜູ້ອຸປະຖາກພະ ພະທີ່ວ່າສູດນ້ຳມົນ ຫົດນ້ຳມົນ ແລ້ວກະບອກເລກ ພະຫ້ອຍ ຫ້ອຍກະຕຸ້ມ ທອງ ແລະ ເປັນຮັກແພງກັນຫຼາຍປີແລ້ວ ກໍພະນະ ແລະ ມີຫຍັງລະພະລະຫ້ອງໃຊ້ ຫຼືວ່າພວກຂ້ານ້ອຍກັບພໍ່ອອກແມ່ ກະເຮັດຕາມເພິ່ນຮ້ອງທຸກເທື່ອຫັ້ນນະ. ແລະ ຂ້ານ້ອຍຢາກຮູ້ວ່າ ການທີ່ອຸປະຖາກພະທີ່ເພິ່ນບໍ່ໄດ້ເດີນຕາມທຳວິໄນຂອງພະສາສະດານະ ມັນເຂົ້າຂ່າຍອະກຸສົນກຳບົດ 20 30 40 ບໍ່ນະ? ຂ້ານ້ອຍກໍໄດ້ຍິນຄູບາອາຈານວ່າ ຍິນດີນຳເຂົາ ກໍຄືວ່າ ເຂົ້າຂ່າຍອະກຸສົນກຳບົດ 40 ແລ້ວເນາະ. ຂໍພະອາຈານໂປດໃຫ້ເປັນແຕ່ກັນເນາະ. ສາທຸ. ໂອ້ ພໍ່ອອກເອ ສະໜັບສະໜູນໃຫ້ເພິ່ນເຮັດບໍ່ລະ ພໍ່ອອກເອ? ຍົກຕົວຢ່າງຊື່ໆ ຍົກຕົວຢ່າງວ່າສອງຜົວເມຍ ຄືວ່າພໍ່ແມ່ຈະເປັນຄົນອື່ນເປັນຕົວຢ່າງ. ຖ້າຫາກວ່າພວກເຮົານີ້ເນາະ ໄປອຸປະຖາກດູແລຄູບາອາຈານ ເຮົາເຮັດດ້ວຍຄວາມເຄົາລົບຫັ້ນນະ ກໍບຸນເກີດຂຶ້ນນັ້ນແຫຼະ ແມ່ນບໍ່? ຈະເປັນຄູບາອາຈານແບບໃດກໍຕາມ ບຸນເກີດຂຶ້ນ ເຮົານ້ອມໄດ້ແທ້. ເຄີຍມີພໍ່ອອກຜູ້ໜຶ່ງ ພໍ່ອອກຜູ້ນີ້ນີ້ເນາະ ລາວເປັນຄົນທຸກຫັ້ນນະ ເງິນຄຳບໍ່ຄ່ອຍມີດອກ ແຕ່ວ່າມື້ໜຶ່ງໄດ້ອາຫານຫວານຄາວມາ ຢາກຖວາຍສັງຄະທານ ກໍເລີຍໄປນິມົນພະອົງໜຶ່ງ ແຕ່ວ່າເຈາະຈົງຈາກສົງ ຂໍນິມົນພະຄຸນເຈົ້າອົງໜຶ່ງຈາກສົງ ຮັບທານຂ້ານ້ອຍແດ່ ວ່າຊັ້ນ. ພະສົງກໍເລືອກພະໃຫ້ໄປ ເພາະວ່າລຳດັບຮອດພະອົງນັ້ນພໍດີ. ແຕ່ວ່າພະອົງນີ້ນີ້ນະ ລາວເປັນຄົນທຸສີນ ຊິແມ່ນຕ້ອງປາລາຊິກແລ້ວແຫຼະ ອົງສົງຫັ້ນນະ. ແລະ ພໍ່ອອກຜູ້ນັ້ນກໍຮູ້ອີກວ່າລາວເປັນແບບນັ້ນ. ຕື່ນເຊົ້າມາ ພະອົງນັ້ນກໍຖືບາດເຂົ້າໄປສູ່ຕະກູນລາວ. ລາວເຫັນປຶບ ຄັນພວກເຮົາເຫັນເປັນຈັ່ງໃດ? ພວກເຮົາເຫັນນະ ເຮົາບໍ່ເຄົາລົບຫັ້ນນະ ໃຈເສຍຫາຍເດ້ເນາະ. ແຕ່ລາວຫັ້ນບໍ່ ຕຽມນ້ຳລ້າງຕີນ ຕຽມນ້ຳມັນທາຕີນ ຈັດອາສະນະໃຫ້ ລ້າງຕີນຮຽບຮ້ອຍ ທານ້ຳມັນໃຫ້ພ້ອມ ໃຫ້ນັ່ງເທິງອາສະນະ ຈັດອາຫານຫວານຄາວມາຖວາຍຢ່າງດີເລີຍ ແລ້ວກໍໃຫ້ກັບ. ເພິ່ນສັນອີ່ມແລ້ວເພິ່ນກໍກັບ. ຕົກມາຕອນສວຍບາດນີ້ ພະອົງເກົ່ານັ້ນແຫຼະ ອອກມາຢືມຈົກຢືມສຽມນຳເພິ່ນ. ເພິ່ນກໍນັ່ງຢູ່ເທິງຕຽງ ເອົາຕີນເຄ່ຍໃຫ້. ເອົາ ເອົາແມ ວ່າຊັ້ນ. ຊາວບ້ານຊາວເມືອງກໍເລີຍມາຕຳໜິລາວ. ເອີ ຄືເປັນແນວນັ້ນ? ມື້ເຊົ້ານີ້ເຮັດດີແທ້ດີວ່າ ບາດຕອນສວຍມາເປັນແບບນີ້. ລາວກໍເລີຍບອກວ່າ ຂ້ອຍເຄົາລົບໃນສົງ ມື້ເຊົ້ານີ້ນະ ຂ້ອຍເຄົາລົບສົງ ຂ້ອຍເຮັດດ້ວຍຄວາມເຄົາລົບ. ແຕ່ວ່າພະອົງນີ້ເປັນພະທຸສີນ ຂ້ອຍບໍ່ນັບຖືລາວ ຂ້ອຍບໍ່ເຄົາລົບລາວ. ແຕ່ມື້ເຊົ້າຂ້ອຍເຄົາລົບໃນສົງ. ອັນນີ້ການໃສ່ໃຈຂອງລາວວ່າ ລາວໃສ່ໃຈໄດ້ເນາະ ລາວໃສ່ໃຈໄດ້. ຫາກພວກເຮົາເຮັດຫັ້ນນະ ເຮົາກໍຮູ້ຢູ່ດອກວ່າຄູບາອາຈານອົງນີ້ນີ້ ເພິ່ນເຮັດບໍ່ຄ່ອຍຖືກດອກ, ແຕ່ບໍ່ໄດ້ໝາຍຄວາມວ່າຂ້ອຍຖວາຍນ້ຳປານະໃຫ້ເພິ່ນ ຂ້ອຍຈະບໍ່ໄດ້ບຸນກໍບໍ່ແມ່ນ. ຂ້ອຍຖວາຍການເດີນທາງໃຫ້ເພິ່ນ ອຳນວຍຄວາມສະດວກ ຊື້ປີ້ລົດໃຫ້ເພິ່ນ ກໍບໍ່ໄດ້ໝາຍຄວາມວ່າຂ້ອຍຈະບໍ່ໄດ້ບຸນ, ມັນກໍໄດ້ບຸນ ຂ້ອຍເຮັດດ້ວຍຄວາມເຄົາລົບຢູ່ຫັ້ນນະເນາະ. ໂຕກໍລະນີຈະມີໂທດກໍຄືເຈົ້າໄປສະໜັບສະໜູນໃຫ້ເພິ່ນເຮັດ. ບາງຄົນນີ້ນະ ເຂົາມີປະໂຫຍດນຳກັນ ກໍຮູ້ຢູ່ວ່າອົງນີ້ນີ້ນະ ເຮັດນ້ຳມົນພົນນ້ຳບາກບໍ ເສຍເຄາະເລາະໆນາມບໍ ຫຼືວ່າເຮັດໂດຍປະການໃດປະການໜຶ່ງທີ່ມັນບໍ່ຖືກຕ້ອງ, ແຕ່ວ່າກໍຢ່າແຫຼະ ມັນໄດ້ປະໂຫຍດເດ້. ກໍຮູ້ຢູ່ວ່າມັນຜິດສິນຜິດທຳຫັ້ນນະ ແລ້ວຕົວເອງຍັງເຮັດແບບນັ້ນ ກໍແນ່ນອນແຫຼະ ອັນນີ້ໃຈຕົວເອງເສຍຫາຍ ໃຈຕົວເອງມີໂທດເດ້ເນາະ ມັນກໍເປັນໂທດນຳ. ມັນເປັນໂທດເດ້ ຖ້າຫາກວ່າເຮົາຄິດແບບນັ້ນ. ຖ້າເຮົາອຸປະຖາກໂດຍຄິດວ່າ ເພິ່ນເປັນບັນພະຊິດ ເປັນຜູ້ມີສິນ ຂ້ອຍກໍເຮັດດ້ວຍຄວາມເຄົາລົບ, ສ່ວນສິນເພິ່ນຫຼາຍເພິ່ນໜ້ອຍ ເພິ່ນກໍມີໂທດຂອງເພິ່ນເອງ. ອັນນັ້ນກໍຍັງບໍ່ເຂົ້າຂ່າຍຢູ່ເນາະ. ແຕ່ກໍລະນີເຮົາສະໜັບສະໜູນເພິ່ນ ກໍແມ່ນແຫຼະ. ບາງຄັ້ງມັນເປັນແບບນີ້ ຍາດໂຍມ, ໃຈບໍ່ເປັນບາບ ແຕ່ທຳລາຍສາສະໜາ. ແບບນີ້ກໍມີໄດ໋. ສົມມຸດວ່າມີພະອົງໜຶ່ງ ເພິ່ນດັນມີຊື່ສຽງໂດ່ງດັງພ້ອມ, ເພິ່ນດັນໄປເຮັດອັນເດຍລະສານວິຊາອີ່ຫຍັງຕ່າງໆຫັ້ນນະເນາະ, ເຮົາກໍໄປຮັບໃຊ້ເພິ່ນ ຢາກໄດ້ບຸນນຳເພິ່ນ. ເຮົາກໍບໍ່ໄດ້ຄິດຢາກຈະສະໜັບສະໜູນໃຫ້ເພິ່ນເຮັດຄວາມບໍ່ດີອີ່ຫຍັງດອກ, ແຕ່ວ່າຢາກໄດ້ບຸນຫັ້ນນະ, ເຫັນວ່າເພິ່ນເປັນພະ ໄດ້ບຸນບໍ່? ເອົ້າ ມັນກໍໄດ້ບຸນ, ແຕ່ວ່າເພິ່ນກຳລັງທຳລາຍສາສະໜາຢູ່ ໂດຍບໍ່ເຮັດຕາມທຳມະວິໄນ. ເພິ່ນນັ້ນເປັນຄົນມີຊື່ສຽງຊ້ຳ ບາດນີ້ຄົນລຸ້ນຫຼັງກໍເອົາເປັນແບບຢ່າງແລ້ວ, ສາສະໜາກໍອັນຕະທານ. ຫຼາຍໆອັນໃນຊຸມື້ນີ້ເນາະ, ຫຼາຍໆອັນ ສິກຂາບົດທີ່ພະພຸດທະເຈົ້າບັນຍັດໄວ້ ແທບຈະບໍ່ມີຄວາມໝາຍແລ້ວດຽວນີ້ ແມ່ນບໍ່? ເພາະອີ່ຫຍັງລະ? ເອົ້າ ກໍເພາະຄູບາອາຈານຂອງພວກເຮົານີ້ນະ ເຮັດກັນຈົນປົກກະຕິແລ້ວ, ຈົນຄົນອື່ນເຂົ້າໃຈວ່າມັນບໍ່ຜິດຫຍັງແລ້ວ ເຮັດແບບນີ້ ແລະ ຍາດໂຍມກໍໄປສະໜັບສະໜູນ ເພາະຄູບາອາຈານດັນມີຊື່ສຽງຂຶ້ນມາເດ້. ອາຈານອົງນັ້ນເດ້ ເປັນພະເຖລະ, ຍາດໂຍມກໍເຂົ້າຫາບັກຫຼາຍໆ. ຄັນຜິດເພິ່ນຊິເຮັດບໍ່? ອ້າວ ເຂົາກໍຖືເປັນທິດຖານຸຄະຕິ, ຄຳສອນທີ່ຖືກຕ້ອງກັບເປັນສິ່ງທີ່ບໍ່ຖືກຕ້ອງ. ອ້າວ ມັນເປັນຈັ່ງຊັ້ນອີ່ຫຼີເດ້ຍາດໂຍມເອີຍ. ຄືເຄີຍເວົ້າໃຫ້ຍາດໂຍມຟັງນັ້ນແຫຼະວ່າ ໜັກໆເຂົ້ານີ້ ສິ່ງຖືກຍາດໂຍມເຫັນເປັນສິ່ງຜິດ, ສິ່ງຜິດກັບເຫັນເປັນຖືກ, ຫຼາຍອັນຫຼາຍຢ່າງເລີຍເນາະ, ໂດຍສະເພາະເລື່ອງເງິນເລື່ອງທອງແມ່ນບໍ່? ເປັນເລື່ອງທຳມະດາໄປແລ້ວ, ເໝືອນກັບວ່າບໍ່ມີສິກຂາບົດຫ້າມເລີຍແຫຼະດຽວນີ້ ແມ່ນບໍ່? ລືມໝົດເລີຍເດ້, ຄົນລືມສິກຂາບົດເລີຍເດ້. ສາສະໜາອັນຕະທານບໍ່ນີ້? ຄຳສອນອັນຕະທານບໍ່? ໃນໂຕເລີຍ. ບາງເທື່ອໃຈເຮົາບໍ່ໄດ້ເສຍຫາຍອີ່ຫຍັງດອກ, ໃຈເຮົາຫັ້ນນະ, ເຮົາກໍເຮັດດ້ວຍຄວາມທີ່ເຂົ້າໃຈວ່າເປັນບຸນ, ເຂົ້າໃຈວ່າເປັນບຸນລະເຮັດນີ້ນະ. ແຕ່ວ່າສາສະໜາຖືກ, ຖືກລົບລ້າງໂດຍພວກເຮົາເອງ ໂດຍເຮົາບໍ່ຮູ້ໂຕ. ອາດຕະມາກໍເລີຍບອກວ່າ ເຖິງແມ້ຈະເປັນບຸນກໍຕາມ ແຕ່ບາງຄັ້ງມັນເຮັດໃຫ້ສາສະໜາເສື່ອມໄດ້. ເຮົາຈະເອົາບຸນບໍ ເຮັດໂລດ, ແຕ່ຖ້າເຮົາຢາກຈະຮັກສາສາສະໜານຳນີ້ນະ ກໍຕ້ອງເຂົ້າໃຈຕື່ມນຳກັນຫັ້ນນະ ແລ້ວກໍຫາອຸບາຍທີ່ມັນຖືກຕ້ອງຂຶ້ນ ແບບນີ້ເນາະ. ຄັນຕາບໃດກໍຕາມ ເຮົາຍັງບໍ່ມີຈິດຄິດສະໜັບສະໜູນໃຫ້ເພິ່ນເຮັດ, ຕອນນັ້ນໃຈເຮົາບໍ່ເສຍຫາຍ, ໃຈເຮົາບໍ່ເປັນອະກຸສົນ, ແຕ່ວ່າສາສະໜາອາດຈະອັນຕະທານເພາະການກະທຳຂອງເຮົາຫັ້ນຊື່ໆ. ຕ້ອງແບບນີ້ເດ້, ຕ້ອງແບບນີ້. ມີຄົນເຄີຍຖາມອາດຕະມາ, ອາຈານ, ຖວາຍເງິນແກ່ພະນີ້ນະ ບາບບໍ່? ເພິ່ນວ່າ. ຄັນເຈົ້າເຈດຕະນາດີ ມັນກໍບໍ່ເປັນບາບ, ເພາະເຈດຕະນາມັນເປັນບາບແມ່ນບໍ່? ແຕ່ວ່າເຈົ້າຈະເຈດຕະນາດີ ຫຼື ເຈດຕະນາບໍ່ດີກໍຕາມ, ສາສະໜາອັນຕະທານໄດ້. ຫາກເຈົ້າເຮັດຈົນເປັນອາຈິນ ຈົນລຶ້ງຈົນເຄີຍໄປແລ້ວແຫຼະ, ຄົນທັງຫຼາຍກໍເຂົ້າໃຈວ່າສິ່ງນີ້ເປັນສິ່ງທີ່ຖືກຕ້ອງໄປ. ນັ້ນແຫຼະ ມັນກໍສາສະໜາຖືກລືມໂດຍອັດຕະໂນມັດໄປຫັ້ນນະ. ຂໍ້ອື່ນໆກໍຄືກັນ. ບາງບ່ອນເຫັນບໍ່? ອັນຍາທ່ານໃຫຍ່ເພິ່ນເວົ້າມື້ນັ້ນ ມື້ວານນີ້ເນາະ ເຂົ້າໄປ ຕົກແລງມາກໍແຕ່ງຜ້າແລງມາໂລດ ມີເບຍພ້ອມເພິ່ນວ່າ ກໍກິນ ຄູບາອາຈານກໍກິນກັນ ກິນທັງເບຍ ກິນທັງເຂົ້າແລງ. ແຕ່ວ່າແຖວນັ້ນເຂົາເຫັນວ່າບໍ່ເປັນຫຍັງ. ສາສະໜາຍັງຢູ່ບໍ່ ພໍ່ແມ່ອອກວ່າ? ຄຳສອນຍັງຢູ່ບໍ່? ຫາຍກ້ຽງເລີຍເດ້. ເປັນຫຍັງຈຶ່ງຫາຍ? ບໍ່ໄດ້ແມ່ນໃຈບໍ່ດີຊາວບ້ານນະ, ໃຈດີໃຈຊາວບ້ານນະ, ແຕ່ເຮັດດ້ວຍຄວາມບໍ່ຮູ້ນະ ດຽວນີ້ ຄວາມບໍ່ເຂົ້າໃຈຫັ້ນນະ, ມັນກໍເລີຍເຮັດໃຫ້ສາສະໜາໝົດໄປໂດຍທີ່ຕົວເອງກໍບໍ່ເຂົ້າໃຈເລີຍ. ເນີ້ຍ ເປັນບຸນບໍ່? ອ້າວ ໃຈດີກໍເປັນບຸນ. ແຕ່ວ່າສາສະໜາຖືກລືມ ເພາະທຸກຄົນເຂົ້າໃຈວ່າສິ່ງທີ່ບໍ່ຖືກຫັ້ນຖືກແລ້ວ. ຄຳສອນສ່ວນນັ້ນກໍເລີຍບໍ່ມີຄວາມໝາຍແລ້ວ, ບໍ່ມີຄວາມໝາຍ. ເອົາ ໄປບາງບ່ອນມີແບບນີ້ແທ້ໄດ໋ແມວ. ມີຄູບາມາເວົ້າສູ່ຟັງ. ອັນນີ້ແຟນຍາຄູເດ້, ຫ້າມໄປລົມເດ້ ເຂົາວ່າຊີ້ເດ້. ເຂົາໝາຍໄວ້ເດ້, ຄັນແຟນຍາຄູນີ້ຫ້າມລົມ ເຂົາວ່າ. ບໍ່ໄດ້ເດ້. ບາງບ່ອນນີ້ນະ ເຖິງຂັ້ນກັບວ່າອອກໄປເຕັ້ນລຳວົງໄດ້ຍາຄູນີ້, ນັ່ງຊຸມແຊວກັບພໍ່ອອກແມ່ອອກໄດ້, ແຕ່ໃຫ້ກັບມານອນວັດກໍພໍ, ແຕ່ກໍຍັງເອີ້ນວ່າພະຢູ່. ຍ້ອນຫຍັງຈຶ່ງເປັນແບບນັ້ນ? ຍ້ອນຍາດໂຍມເອງກໍບໍ່ເຂົ້າໃຈ ແລະ ເຮັດມາຈົນເປັນອາຈິນ ຈົນລຶ້ງຈົນເຄີຍໄປແລ້ວ, ຄຳສອນກໍເລີຍຖືກລືມໝົດຢູ່ລະແວກນັ້ນນະ. ເຂົ້າໃຈສິ່ງທີ່ບໍ່ຖືກນັ້ນວ່າຖືກໄປ, ກໍຍ້ອນລຸ້ນພໍ່ລຸ້ນແມ່ເຮັດມາ ເຮັດມາ ເຮັດມາ, ເຮົາເອີ້ນວ່າປະເພນີນີ້ແຫຼະບັດນີ້. ເສຍຫາຍບໍ່ລະບັດນີ້? ເສຍຫາຍເນາະ, ກໍປະມານນັ້ນເດ້. ແຕ່ບໍ່ໄດ້ໝາຍຄວາມວ່າໄປອຸປະຖາກຄູບາອາຈານແລ້ວບໍ່ໄດ້ບຸນ, ບໍ່ແມ່ນເດ້. ໄປອຸປະຖາກຄູບາອາຈານແລ້ວຈະເປັນບາບກໍບໍ່ແມ່ນ. ບາບຫຼືບຸນມັນຢູ່ທີ່ເຈດຕະນາ. ແຕ່ວ່າຜົນເສຍຂອງຄຳສອນເນີ້ຍ ມັນຢູ່ທີ່ຄວາມປະພຶດຂອງຄູບາອາຈານນັ້ນຊື່ໆ. ເຂົ້າໃຈເນາະ? ໄມຢູ່ໃສ? ຂໍອາດາຈານທີ່ເຄົາລົບຢ່າງສູງ, ມີຄົນຝາກໃຫ້ຖາມມາວ່າ ເພິ່ນວ່າ ເຈົ້າຊາຍພຸດທະວັດຈະນະ ມັນຕ່າງກັນແນວໃດ ແບບທີ່ເຮົາປະຕິບັດທຸກມື້ເນາະ? ຂໍພະອາຈານອະທິບາຍ. ອີ່ຫຍັງເກາະ? ເຈົ້າຊາຍພຸດທະວັດຈະນະ. ເຈົ້າຊາຍ ເຂົາເຈົ້າຖາມຖືກບໍ່ນະ? ເຈົ້າຊາຍພຸດທະວັດຈະນະແມ່ ເຈົ້າຊາຍພຸດທະວັດຈະນະ. ຊາຍຫຼືສາຍ? ໂອ້ຍ ສາຍ ຊາຍ ຊາຍ ອັນດຽວກັນເລີຍພວກເຮົາ. ສົງໄສເພິ່ນຖາມວ່າ ສາຍພຸດທະວະຈະນະກັບສາຍບໍ່ແມ່ນພຸດທະວະຈະນະຕ່າງກັນແບບໃດ? ອາດຈະຄິດວ່າ ອັນນີ້ເດົາເດີ ເດົາຄຳນີ້ ໃຫ້ເຮົາເຂົ້າໃຈຄຳວ່າພຸດທະວະຈະນະກ່ອນເນາະ. ພຸດທະກໍແປວ່າພະພຸດທະເຈົ້າ, ວະຈະນະກໍຄືຄຳສອນ ຫຼື ຄຳເວົ້າ, ລວມກັນກໍເປັນຄຳເວົ້າຂອງພະພຸດທະເຈົ້າ. ບຸກຄົນໃດກໍຕາມຖືເອົາຕາມຄຳສອນ, ຄຳເວົ້າຂອງພະພຸດທະເຈົ້າ, ບຸກຄົນນັ້ນກໍເອີ້ນວ່າຖືເອົາຕາມພຸດທະວະຈະນະ. ແລະ ຖາມວ່າແຕກຕ່າງກັບສາຍອື່ນແບບໃດລະ? ອາດຕະມາບໍ່ຢາກໃຫ້ໃຊ້ຄຳວ່າສາຍດອກ. ອາດຕະມາ ເຄີຍມີຄົນມາຖາມອາດຕະມາ ເຈົ້າສາຍໃດ ສາຍໃດ? ໂອ້ ອາດຕະມານີ້ບໍ່ມີສາຍ ອາດຕະມານີ້ນະ. ອາດຕະມາສຶກສາພະໄຕປິດົກ ອັນໃດທີ່ພະພຸດທະເຈົ້າສະແດງໄວ້ ມັນເປັນປະໂຫຍດໃນພະໄຕປິດົກ ພະຍາຍາມຈະປະພຶດຕາມໃຫ້ຫຼາຍທີ່ສຸດ. ອັນໃດທີ່ພະພຸດທະເຈົ້າຫ້າມ ກໍພະຍາຍາມທີ່ຈະເວັ້ນໃຫ້ຫຼາຍທີ່ສຸດຄືກັນ. ກໍເລີຍມັກເວົ້າແບບນີ້ ເຈົ້າເປັນສາຍຂອງວັດນັ້ນບໍ່ ສາຍຂອງວັດນີ້ ເພິ່ນມັກຖາມຫັ້ນນະ. ອາດຕະມາບໍ່ມີສາຍໃດ ກໍເລີຍວ່າ ອາດຕະມາມັກສຶກສາພະໄຕປິດົກ. ອັນໃດເພິ່ນມີກ່າວໄວ້ໃນພະໄຕປິດົກ ກະເອົາມາເວົ້າມາກ່າວສູ່ກັນຟັງນີ້ລະ ກໍເລີຍເວົ້າແບບນີ້. ສະນັ້ນເນາະ ບໍ່ວ່າຕັ້ງແຕ່ສາຍໃດສາຍໃດດອກ, ຄັນເຮັດຕາມທຳຕາມວິໄນແລ້ວແມ່ນຖືກຕ້ອງ, ຄັນເຮັດນອກທຳນອກວິໄນກໍຄືບໍ່ຖືກຕ້ອງ. ແບບນີ້ໄດ໋, ຄັນເຮັດຕາມທຳຕາມວິໄນຖືກຕ້ອງ. ບາງຄົນນີ້ນະ ເອົາຕາມພະພຸດທະເຈົ້າຈິງ ຕອນເວົ້ານີ້ນະ, ແຕ່ຕອນປະພຶດບໍ່ເອົາກໍມີ. ແມ່ນບໍ່? ພໍ່ແມ່ອອກວ່າ ເອົາແນວນັ້ນອີ່ຫຼີເດ້. ເອົາຢ່າງເຊັ່ນວ່າ ຫ້າມພະບໍ່ໃຫ້ມີເງິນ, ຮັບເງິນຮັບທອງຜິດ ກໍເວົ້າຢູ່, ແຕ່ບັນຊີຂຶ້ນຊື່ຕົວເອງ, ມີການໂອນເຂົ້າຕົວເອງເປັນຜູ້ຮັບພ້ອມ. ອ້າວ ແລ້ວເປັນຈັ່ງໃດຊະອັນນີ້? ເວົ້າວະຈະນະ ເວົ້າຫັ້ນນະ, ແຕ່ປະພຶດອັນນັ້ນມັນບໍ່ແມ່ນ, ແມ່ນບໍ່? ຄັນຊັ້ນພວກເຮົາຕ້ອງໄດ້ຄວາມເຂົ້າໃຈໄດ໋ ແບບນີ້ໄດ໋. ຄືອາດຕະມາເຄີຍເຫັນລູກສິດລູກຫານະເນາະ ເຂົາເຈົ້າມັກມາເວົ້າໃຫ້ຟັງວ່າ ອາຈານ ຄູບາອາຈານ ຍາດໂຍມກໍຄືກັນ ເພິ່ນວ່າ ບາງຄົນນະ ໂອ້ຍ ເພິ່ນເຄັ່ງຄັດຫຼາຍຕາມຄຳສອນພະພຸດທະເຈົ້າຫັ້ນນະ, ເອົາຕາມຄຳເວົ້າເປະເລີຍ. ແຕ່ວ່າພາກັນກິນໝາກແອັບເປິ້ນຍາມແລງອາຈານ ເຂົ້າໃຈວ່າເປັນນ້ຳປານະວ່າຊັ້ນເດ້. ພະພຸດທະເຈົ້າບອກວ່າ ເຮົາອະນຸຍາດໝາກໄມ້ທຸກຊະນິດ ກໍເລີຍເຂົ້າໃຈວ່າໝາກໄມ້ເປັນປານະວ່າຊີ້ນະ. ອັນນີ້ກໍເອົາຕາມວ່າ ເອົາ ກໍເອົາຕາມແລ້ວ ພະພຸດທະເຈົ້າບອກອະນຸຍາດໝາກໄມ້ທຸກຊະນິດ ແຕ່ບໍ່ເຂົ້າໃຈຄວາມໝາຍອັນສຳຄັນຄືຕົວນີ້ຫັ້ນ. ກໍຕ້ອງໄປເບິ່ງບໍລິບົດວ່າພະພຸດທະເຈົ້າເວົ້າເລື່ອງຫຍັງ? ເວົ້າເລື່ອງຂອງນ້ຳ. ມັນບໍ່ແມ່ນໝາກໄມ້ ແຕ່ອະນຸຍາດໝາກໄມ້ໃຫ້ເຮັດເປັນນ້ຳອອກມາຊີ້ນະ. ແຕ່ວ່າເຮົາ ເວລາເຮົາໄປອ່ານເຂົາແປຕາມພະໄຕປິດົກ ບາງເທື່ອເຂົາແປແລ້ວເຂົາເຂົ້າໃຈກັນມາແລ້ວ ເຂົາກໍເວົ້າແຕ່ໂຕວ່າເຮົາອະນຸຍາດໝາກໄມ້ທຸກຊະນິດ ເວົ້າເລີຍ ແຕ່ລືມເງື່ອນຕົ້ນວ່ານ້ຳປານະຫັ້ນຊີ້ນະ. ອ່ານຄືກັນ ເຮົາກໍອ່ານ ເຂົາກໍອ່ານ ຄົນອື່ນກໍອ່ານ ແຕ່ວ່າເຂົ້າໃຈບໍ່ຄືກັນຊື່ໆ. ໄອ້ຄວາມເຂົ້າໃຈບໍ່ຄືກັນຫັ້ນ ມັນເຮັດໃຫ້ແຕກຕ່າງກັນ. ມັນບໍ່ແມ່ນວ່າສາຍນີ້ສາຍນັ້ນເດ້. ການອ່ານພະໄຕປິດົກ ຕີຄວາມພະໄຕປິດົກແຕກຕ່າງກັນ ກໍເລີຍເປັນເຫດໃຫ້ປະພຶດແຕກຕ່າງກັນ ທັງໆທີ່ທຸກຄົນກໍມີສັດທາໃນພະພຸດທະເຈົ້າຄືກັນ. ມີສັດທາໃນພະທຳ ມີສັດທາໃນພະສົງ ແຕ່ກະບວນການຕີຄວາມມັນບໍ່ຄືກັນຫັ້ນນະ ມັນກໍເລີຍແຕກຕ່າງກັນ. ແລະບໍ່ແມ່ນຫາກໍມີເດ້ ສະໄໝພຸດທະການກໍມີມາແລ້ວ. ສຸດທ້າຍກໍຕ້ອງໄປລົງທີ່ພະພຸດທະເຈົ້າແຕ່ລະເລື່ອງ. ພວກຂ້ານ້ອຍເຂົ້າໃຈແບບນີ້ຖືກບໍ່ຂ້ານ້ອຍ? ພວກນັ້ນເຂົ້າໃຈແບບນັ້ນຖືກບໍ່? ໄດ້ໄປຖາມພະພຸດທະເຈົ້າ. ພຸດທະເຈົ້າຈັ່ງຄ່ອຍອະທິບາຍໃຫ້ ຊີ້ແຈງໃຫ້. ແຕ່ເຮົາບໍ່ມີພະພຸດທະເຈົ້າ ເຮົາຊິໄປຖາມໃຜລະບັດນີ້? ເຮົາກໍເລີຍຕ້ອງເອົາຫຼັກທີ່ພະພຸດທະເຈົ້າບອກໄວ້ຫັ້ນ. ໄດ້ຍິນໄດ້ຟັງມາກະຢ່າຟ້າວເຊື່ອ, ຢ່າຟ້າວຮັບເອົາ, ຢ່າຟ້າວປະຕິເສດ, ທຽບຄຽງກັບພະສູດ, ສອບສວນກັບພະວິໄນ, ແມ່ນບໍ່? ຄັນເຂົ້າກັນໄດ້ ລົງກັນໄດ້ກະ ນັ້ນແຫຼະ ຄຳສອນຂອງພະສາສະດາ. ຄັນວ່າ ໂຕນີ້ກໍໄປຂັດກັບໂຕນັ້ນ ໂຕນັ້ນກໍໄປຂັດກັບໂຕນີ້ ອັນນີ້ຍັງບໍ່ທັນແມ່ນເດີ ຢ່າຟ້າວຖືເອົາເທື່ອ ເຂົ້າຖືມາຜິດ ເຂົ້າຖືມາຜິດຊື່ໆ. ມັນມີພະສູດສູດໜຶ່ງ ເຫັນບໍ່? ພະພຸດທະເຈົ້າບອກວ່າຈັ່ງໃດ? ເຫດແຫ່ງອັນຕະຖານຂອງພະສາສະໜາ ຂໍ້ທີແລກເລີຍ ຖືເອົາບົດພະຍັນຊະນະມາບໍ່ດີ ແມ່ນບໍ່? ເມື່ອຖືເອົາບົດພະຍັນຊະນະມາບໍ່ດີ ຄວາມໝາຍກໍພ້ຽນໄປຕາມ ເມື່ອຄວາມໝາຍພ້ຽນຕາມ ປະພຶດບໍ່ຕົງບາດນີ້ເນາະ. ອາດຕະມາເຄີຍໄປອ່ານພະສູດສູດໜຶ່ງ ເລື່ອງຂອງທານ ເຫັນບໍ່? ທານະສູດຫັ້ນນະ ໃນຄຳພີອັງຄຸດຕະລະນິກາຍ ສັດຕະກະນິບາດເນາະ. ຊາວບ້ານໄປຫາພະສາລີບຸດ ຂໍໃຫ້ພະສາລີບຸດນີ້ນະ ພາເຂົາໄປເຝົ້າພະພຸດທະເຈົ້າ ຢາກຟັງທຳຈາກພະໂອດ ບໍ່ໄດ້ຟັງດົນແລ້ວຊີ້ນະ. ພະສາລີບຸດກໍບອກວ່າ ມື້ວັນອຸໂບສົດຈັ່ງມາ ຂ້ອຍຊິພາໄປ. ຊາວບ້ານກໍກັບໄປ ພໍຮອດວັນອຸໂບສົດແລ້ວກໍມາ ພະສາລີບຸດກໍພາຊາວບ້ານໄປ ໄປກາບຖວາຍບັງຄົມພະພຸດທະເຈົ້າ ແລ້ວກໍຖາມເນາະ ຂ້າແຕ່ພະອົງຜູ້ຈະເລີນ ທານຢ່າງດຽວກັນ ບາງຄົນໃຫ້ແລ້ວມີຜົນໃຫຍ່ ມີອານິສົງໃຫຍ່ ບາງຄົນໃຫ້ແລ້ວບໍ່ມີຜົນໃຫຍ່ ບໍ່ມີອານິສົງໃຫຍ່ ແມ່ນຫຍັງເປັນເຫດເປັນປັດໄຈໃຫ້ຕ່າງກັນ? ແຕ່ວ່າບາງສະບັບຫັ້ນນະ ບໍ່ໄດ້ແປແນວນີ້ ບາງສະບັບ ເພາະອັກສອນໂຕໜຶ່ງຕົກ ກໍເລີຍແປວ່າບາງຄົນໃຫ້ທານແລ້ວມີຜົນໃຫຍ່ ມີອານິສົງໃຫຍ່. ທານຢ່າງດຽວກັນ ບາງຄົນໃຫ້ແລ້ວມີຜົນໃຫຍ່ ແຕ່ບໍ່ມີອານິສົງໃຫຍ່ ເພາະວ່າໂຕໜຶ່ງມັນຕົກ ໂຕນະຫັ້ນນະ ມັນຕົກຫັ້ນນະ ຕົກໂຕດຽວ ນີ້ປ່ຽນລະ ພະຍັນຊະນະມາເນາະ. ເມື່ອເປັນພະຍັນຊະນະແບບນີ້ບາດນີ້ ບາງຄົນໃຫ້ມີຜົນໃຫຍ່ນຳ ມີອານິສົງໃຫຍ່ນຳ, ບາງຄົນໃຫ້ມີຜົນໃຫຍ່ແຕ່ບໍ່ມີອານິສົງໃຫຍ່. ເພິ່ນກໍເລີຍຈຳເປັນຕ້ອງໄປອະທິບາຍຄຳເວົ້າບາດນີ້ ເພາະຄຳເວົ້າບອກວ່າມີຜົນໃຫຍ່ແຕ່ບໍ່ມີອານິສົງໃຫຍ່. ຂ້ອຍກໍຕ້ອງໄປຫາຄຳເວົ້າຂ້ອຍເອງນີ້ແຫຼະມາອະທິບາຍວ່າ ອັນໃດຈຶ່ງເອີ້ນວ່າຜົນໃຫຍ່ ອັນໃດເອີ້ນວ່າອານິສົງໃຫຍ່. ກໍໄປອ້າງມາແຕ່ທີ່ນີ້ທີ່ນັ້ນວ່ານີ້ແຫຼະ. ທັງທີ່ຈິງແລ້ວຄວນແປວ່າ ບາງຄົນໃຫ້ແລ້ວມີຜົນໃຫຍ່ ມີອານິສົງໃຫຍ່, ບາງຄົນໃຫ້ແລ້ວບໍ່ມີຜົນໃຫຍ່ ບໍ່ມີອານິສົງໃຫຍ່. ຜົນກັບອານິສົງອັນດຽວກັນ. ເໝືອນກັບວ່າພະອະລະຫັນຕະສຳມາສຳພຸດທະເຈົ້າ, ພະສຸຄົດອະລະຫັນຕະສຳມາສຳພຸດທະເຈົ້າ ອັນດຽວກັນບໍ່? ພະສຸຄົດກໍອັນນັ້ນແຫຼະ, ພະອະລະຫັນຕະສຳມາສຳພຸດທະກໍອັນນັ້ນແຫຼະ, ພະໂລກະນາດກໍອັນນັ້ນແຫຼະ, ແຕ່ເວົ້າໃນບໍລິບົດດຽວກັນ. ຢ່າງເຊັ່ນພວກເຮົາເວົ້າ ສິນຂາດທະລຸດ່າງພ້ອຍ ອີ່ຫຍັງຕ່າງໆນະ, ຄວາມໝາຍກໍອັນດຽວກັນ, ແຕ່ເວົ້າໃຫ້ຄົນຫຼາຍໆຄົນອັດທະຍາໄສຕ່າງກັນ ໄດ້ເຂົ້າໃຈຄວາມໝາຍຕົວດຽວກັນ. ເຫັນບໍ່? ຕົກຕົວດຽວເລີຍນີ້ ເຂົ້າໃຈຕ່າງເລີຍເດ້ ແມ່ນບໍ່? ບາດໄປທຽບກັບສະບັບອື່ນ ອ້າວ ບໍ່ແມ່ນເດ້ນີ້. ສະບັບນີ້ນະ ອັກສອນຕົກ ກໍເລີຍແປໄປຕາມທີ່ມີ. ສະບັບນັ້ນອັກສອນເຕັມ ກໍເລີຍແປວ່າ ບາງຄົນໃຫ້ມີຜົນໃຫຍ່ ມີອານິສົງໃຫຍ່, ບາງຄົນໃຫ້ບໍ່ມີຜົນໃຫຍ່ ບໍ່ມີອານິສົງໃຫຍ່. ເພິ່ນຢາກຮູ້ຄວາມໝາຍວ່າໃຫ້ແບບດຽວກັນເປັນຫຍັງຄືຕ່າງກັນ ຊີ້ນະ. ເທົ່ານັ້ນແຫຼະ. ແບບນີ້ເນາະ. ຄັນຊັ້ນເດີ ຜູ້ໃດຖືເອົາແບບໃດກໍຕາມ ຂໍໃຫ້ມັນຄ້ອຍຕາມກັນແລ້ວກັນ, ຄ້ອຍຕາມພຸດທະພົດຄຳສອນເນາະ. ການສຶກສາທຳມະວິໄນນີ້ນະ ໃນສາສະໜານີ້ແທ້ໆນີ້ນະ ໂດຍສະເພາະຍຸກຫຼັງໆຄືເຮົາ ມັນຕ້ອງປະກອບດ້ວຍອົງປະກອບສີ່ຢ່າງພຸ້ນເດ້. ໜຶ່ງຄືສຸດຕະ, ສອງສຸດຕານຸໂລມ, ສາມອາຈາລິຍະວາດ, ສີ່ອັດຕະໂນມະຕິ. ສຸດຕະນີ້ໝາຍເຖິງພຸດທະພົດໂດຍຕົງເລີຍ, ເອີ້ນວ່າສຸດຕະ. ສຸດຕານຸໂລມນີ້ໝາຍເຖິງສິ່ງທີ່ພຸດທະເຈົ້າເອົາໃຫ້ເປັນຂໍ້ອ້າງໃຫຍ່, ເຮົາເອີ້ນວ່າມະຫາປະເທດ. ເອົາມະຫາປະເທດນີ້ມານຳ. ບາງຢ່າງພຸດທະເຈົ້າບໍ່ເວົ້າໄວ້ເລີຍ, ແຕ່ມັນຄ້ອຍຕາມຄຳສອນພະພຸດທະເຈົ້າ, ນັ້ນກໍຄືຄຳສອນຂອງພະພຸດທະເຈົ້າເນາະ. ສາມ ເປັນອາຈາລິຍະວາດ, ເປັນຄຳເວົ້າທີ່ພະສາລີບຸດກໍຕາມ, ພະໂມກຄັນລານະກໍຕາມ, ພະກັດຈາຍະນະ, ພະອານົນກໍຕາມ, ອະທິບາຍເພີ່ມເຕີມໄວ້ຫັ້ນ, ຢ້ານເຮົາບໍ່ເຂົ້າໃຈ, ຢ່າງເຊັ່ນ ອາດຕະມາມັກເວົ້າໃຫ້ພວກແມ່ອອກຟັງຫັ້ນນະ ອັດສັດໂທ ອະກະຕັນຍູຈະ ສັນທິດເສໂທ ຈະໂຍນະໂລ ຫະຕາວະກາໂສ ວັນຕາໂສ ສະເວ ອຸດຕະມະປຸລິໂສ. ບຸກຄົນຜູ້ບໍ່ມີສັດທາ ເປັນຄົນອະກະຕັນຍູ ເປັນຄົນຕັດທີຕໍ່ ເປັນຜູ້ທີ່ບໍ່ມີໂອກາດແລ້ວ ໝົດຄວາມຫວັງແລ້ວ ບຸກຄົນນັ້ນແຫຼະຊື່ວ່າເປັນບຸລຸດຜູ້ສູງສຸດ. ເຮົາຟັງແລ້ວເຮົາເຂົ້າໃຈບໍ່? ຄົນບໍ່ມີສັດທາເປັນບຸລຸດຜູ້ສູງສຸດ, ຄົນອະກະຕັນຍູເປັນບຸລຸດຜູ້ສູງສຸດ, ຄົນຕັດທີຕໍ່ຄືຂະໂມຍເປັນບຸລຸດຜູ້ສູງສຸດ. ອ້າວ ມັນເປັນບຸລຸດຜູ້ສູງສຸດໄດ້ຈັ່ງໃດ? ແມ່ນບໍ່? ພະເຖລະທັງຫຼາຍນະ ທີ່ເພິ່ນເຂົ້າໃຈພຸດທະພົດແລ້ວນະ ເພິ່ນກໍເລີຍອະທິບາຍໃຫ້ຟັງວ່າ ອັດສັດໂທ ໂຕນີ້ ເຈົ້າຢ່າແປວ່າບໍ່ມີສັດທາເດີ, ໃຫ້ເຈົ້າແປວ່າບໍ່ຕ້ອງເຊື່ອຄົນອື່ນໃນຄຳສອນພະພຸດທະເຈົ້າ. ແມ່ນຜູ້ໃດບໍ່ເຊື່ອຄົນອື່ນໃນຄຳສອນພະພຸດທະເຈົ້າ? ກໍພະອະລິຍະເຈົ້າຜູ້ບັນລຸແລ້ວ ແມ່ນບໍ່? ສົມຄວນເປັນບຸລຸດຜູ້ສູງສຸດບໍ່? ບົດວ່າອະກະຕັນຍູ ເຈົ້າຢ່າໄປແປວ່າບໍ່ຮູ້ຄຸນຄົນເດ້. ໃນທີ່ນີ້ນະ ເຈົ້າຕ້ອງແປວ່າ ຮູ້ໃນສິ່ງທີ່ປັດໄຈບໍ່ກະທຳ ຄືບໍ່ປຸງແຕ່ງ. ແມ່ນຫຍັງປັດໄຈບໍ່ປຸງແຕ່ງ? ມີຢ່າງດຽວຄືນິບພານ ອະສັງຄະຕະ ແມ່ນບໍ່? ໃຫ້ແປວ່າແນວນີ້. ອັນຄຳວ່າຕັດທີຕໍ່ ເຈົ້າຢ່າໄປແປວ່າຂະໂມຍເດ້. ເຈົ້າຕ້ອງແປວ່າ ຕັດທີຕໍ່ລະຫວ່າງພົບ ຄືຕາຍແລ້ວບໍ່ເກີດອີກ. ແມ່ນຜູ້ໃດຕາຍແລ້ວບໍ່ເກີດອີກ? ອະລະຫັນ ຜູ້ບໍ່ມີໂອກາດ ໝົດໂອກາດແລ້ວ. ເຈົ້າຢ່າໄປແປວ່າບໍ່ມີໂອກາດແບບນີ້. ເຈົ້າຕ້ອງແປວ່າ ຜູ້ທີ່ໝົດໂອກາດໃຫ້ຕັນຫາຢັ່ງລົງແລ້ວ, ບໍ່ມີໂອກາດໃຫ້ຕັນຫາແລ້ວ ກໍຄືພະອະລະຫັນ ແມ່ນບໍ່? ແລ້ວຜູ້ທີ່ໝົດຫວັງ ແມ່ນຜູ້ໃດໝົດຫວັງແທ້ໆ? ພະອະລະຫັນ. ໄອ້ພວກເຮົາຍັງຫວັງຢູ່ນີ້ ຫວັງເປັນນີ້ ຫວັງເປັນນັ້ນ ຫວັງບັນລຸຢູ່ແມ່ນບໍ່? ແຕ່ພະອະລະຫັນຍັງຫວັງອີ່ຫຍັງບໍ່? ອັນນີ້ຜູ້ໝົດຫວັງ. ນີ້ແຫຼະຄືບຸລຸດຜູ້ສູງສຸດ. ເຈົ້າຕ້ອງແປວ່າ ພະຜູ້ທີ່ກຳຈັດຕັນຫາອັນເປັນຄວາມຫວັງໄດ້ແລ້ວ ເປັນບຸລຸດຜູ້ສູງສຸດ. ເນີ້ຍ ອັນນີ້ເອີ້ນວ່າອາຈາລິຍະວາດແມ່ນບໍ່? ອາຈາລິຍະວາດຄືຢ້ານພວກເຮົານີ້ໄປແປພຸດທະພົດຜິດນັ້ນເດ ກໍເລີຍແປໃຫ້ເລີຍ. ຄຳເວົ້າເຫຼົ່ານີ້ເພິ່ນເລີຍເອີ້ນວ່າອັດຖະຄາຖາ. ອັດຖະແປວ່າຄວາມໝາຍ. ຄຳເວົ້າພຸດທະເຈົ້າເອີ້ນວ່າຄາຖາ, ເລີຍເອົາມາປະສົມກັນວ່າອັດຖະຄາຖາ. ເຮົາຈະໄປເຂົ້າໃຈວ່າທ້າວມະລົງ ແມ່ນທ້າວບາຈຽງນາງມະລົງ ຈຳປາສີ່ຕົ້ນ ຢ່າເຂົ້າໃຈວ່າອັນນັ້ນເປັນອັດຖະກະຖາ, ບໍ່ແມ່ນເດ້. ຄວາມໝາຍຂອງພຸດທະພົດພຸ້ນເປັນອັດຖະກະຖາ, ແຕ່ດຽວນີ້ເຮົາໄປຕີລວມເກີນໄປ. ອັນນີ້ເວົ້າສູ່ຟັງແບບນີ້ເດີ ວ່າຜູ້ທີ່ເຂົາເຈົ້າຖືເອົາຄຳເວົ້າຂອງພະພຸດທະເຈົ້າເປັນຫຼັກ, ເຂົາກໍເອີ້ນສາຍຕົວເອງ, ເຂົາບໍ່ເອີ້ນເອງດອກວ່າເປັນສາຍນີ້ສາຍນັ້ນນະເນາະ. ອັນນີ້ກໍຫວັງວ່າຈະພໍເຂົ້າໃຈເນາະ. ຂໍກາບຖາມ ຂອງອາຈານ ຖ້າສົມມຸດວ່າຢູ່ໃນຄອບຄົວໄປຜິດກັນກັບຄົນອື່ນ ຫຼືຄົນອື່ນມາຜິດກັນ ເຮົາຈະໃສ່ໃຈວາງໃຈແບບໃດ ເຮົາມັນຈະບໍ່ທຸກ? ຂໍຄວາມເມດຕາຈາກພະອາຈານ. ເວລາຄອບຄົວຜິດກັນ ເຄີຍບໍ່ແມ່ອອກຫົງ? ດອກເຕີຫົງເຄີຍຜິດບໍ່ ຄອບຄົວຜິດກັນ? ວາງໃຈແນວໃດຈັ່ງບໍ່ທຸກ? ໂອ້ ຍາກຢູ່ເດ້ໂຕນີ້ເນາະ. ທຸກເປັນຊື່ຂອງຫຍັງທຸກນີ້? ທຸກທີ່ເຮົາກຳລັງເວົ້າຮອດຕອນນີ້ ໂທມະນັດສະເວທະນາແມ່ນບໍ່? ໝາຍເຖິງໂທສະ ໝາຍເຖິງໂທສະ. ຕອບວ່າຍາກ ຍາກໂຕນີ້. ຕາບໃດກໍຕາມອະນາຄາມີມັກບໍ່ເກີດຂຶ້ນນີ້ ມັນຍາກຫຼາຍ. ແຕ່ບໍ່ໄດ້ໝາຍຄວາມວ່າເຮັດບໍ່ໄດ້. ກໍຕ້ອງຝຶກແຕ່ຕອນນີ້ ຢ່າໄປຖ້າມັນເກີດຂຶ້ນຫັ້ນນະ. ກໍຝຶກແຕ່ຕອນນີ້ແຫຼະ ຝຶກຍອມຮັບຄວາມເປັນຈິງ ຝຶກທຳຄວາມເຂົ້າໃຈຜົນເສຍຜົນໄດ້ຂອງການທີ່ຈະຕາມໄປໂກດນະ. ບາງເຮົານີ້ອົດບໍ່ໄດ້ເນາະ ຄັນເວລາເຂົາເຈົ້າມາຜິດກັນ ເຮົາກໍຕ້ອງຢາກຮ້າຍເລີຍບໍ່? ຍ້ອນຫຍັງເຮົາຈຶ່ງຢາກຮ້າຍ? ເຮົາບໍ່ທັນມີເຫດຜົນ ສະຕິປັນຍາບໍ່ເກີດຂຶ້ນ ເມດຕາມັນບໍ່ມີເນາະ ກະລຸນາບໍ່ມີ. ຄັນເມດຕາກະລຸນາເກີດຂຶ້ນ ເຮົາກໍຈະບໍ່ມີການໄປຜູກໂກດ ໄປໂກດເຄືອງອີ່ຫຍັງເຂົາ ເຂົາມາຜິດປ້ອງຕ້ອງຖຽງກັນ. ການບໍ່ພໍໃຈ ການເປັນທຸກເປັນຊື່ຂອງໂທສະ. ຖ້າຫາກເຈົ້າຢາກຈະລະໂທສະໂຕນີ້ໄດ້ ລະອາຄາດໄດ້ນີ້ນະ ເຈົ້າກໍຕ້ອງຝຶກຈະເລີນເມດຕາຕັ້ງແຕ່ປັດຈຸບັນນີ້ ແມ່ນບໍ່? ຝຶກຕັ້ງແຕ່ປັດຈຸບັນນີ້ແຫຼະ. ແຕ່ຖ້າຫາກວ່າມັນເກີດຂຶ້ນໃນຂະນະນັ້ນ ເຮັດຈັ່ງໃດລະ? ພະພຸດທະເຈົ້າເວົ້າອຸບາຍເອົາໄວ້ໃນອາຄາຕະວິນິຍະສູດ ອັງຄຸດຕະລະນິກາຍ ປັນຈະກະນິບາດນັ້ນແຫຼະ. ພະອົງບອກວ່າ ໜຶ່ງເລີຍ ເຈົ້າອາຄາດໃຜຫັ້ນນະ ຈະເລີນເມດຕາໃຫ້ເຂົາ. ໂກດເຂົາເຮັງໆນີ້ກໍຈະເລີນເມດຕາໃຫ້ເຂົາແດ່ນະ ຮັກເຂົາແດ່ ແພງເຂົາແດ່ນະ. ຄັນຈະເລີນເມດຕາບໍ່ໄດ້ກໍຈະເລີນກະລຸນາ ພະພຸດທະເຈົ້າບອກ. ເຫັນວ່າ ໂອ້ຍ ເຂົາກຳລັງທຸກເນາະ ແລ້ວເຂົາຈະຕ້ອງໄດ້ປະສົບທຸກໃຫຍ່ອີກເນາະ ໃນອະບາຍທຸກຄະຕິວິນິບາດ ເພາະການກະທຳຂອງເຂົານັ້ນເນາະ. ເຮົາກໍຈະບໍ່ໄປອາຄາດເຂົາ ຫຼືຈະເລີນອຸເບກຂາ. ກໍໜ້າແປກເດ້ ພະພຸດທະເຈົ້າບໍ່ວ່າມຸທິຕາໄວ້ນຳ ເວົ້າແຕ່ອຸເບກຂາ. ເພາະມຸທິຕານີ້ຊື່ນຊົມນຳເຂົາບໍ່ໄດ້ ເພາະເຂົາກຳລັງທຸກນະ ຊື່ນຊົມນຳເຂົາບໍ່ໄດ້ ກໍເລີຍໃສ່ໃຈເປັນກາງໆ. ແຕ່ຖ້າຫາກວ່າໃສ່ໃຈອຸເບກຂາແລ້ວກໍຍັງບໍ່ໄດ້ຢູ່ ໃຫ້ບໍ່ໃສ່ໃຈເຖິງເຂົາ. ຄວາມອາຄາດອາໄສບຸກຄົນໃດເກີດຂຶ້ນ ບໍ່ຕ້ອງນຶກເຖິງເຂົາ. ຄັນເຮົາບໍ່ນຶກເຖິງເລື່ອງລາວນັ້ນ ມັນກໍບໍ່ທຸກ, ແຕ່ເຮົາລະດັນໄປນຶກເຖິງແຕ່ເລື່ອງນັ້ນ ມັນກໍທຸກ ແມ່ນບໍ່? ສຸດທ້າຍເດລະ ໃຫ້ພິຈາລະນາວ່າທຸກຄົນມີກຳເປັນຂອງຂອງຕົນ. ຜູ້ໃດເຮັດເຂົາກໍທຸກເອງ, ເຂົາເຮັດແບບໃດ ເຂົາກໍຕ້ອງໄດ້ຮັບຜົນຂອງກຳເຂົາແບບນັ້ນແຫຼະ, ບໍ່ໄດ້ກ່ຽວກັບເຮົາ. ໃຜກໍມີກຳເປັນຂອງຂອງຕົວເອງທັງນັ້ນ. ມັນກໍຫາຍໄປໄດ້. ອັນນີ້ໃນກໍລະນີທີ່ມັນເກີດຂຶ້ນສະເພາະໜ້ານັ້ນເນາະ, ພະພຸດທະເຈົ້າກໍເລີຍບອກວ່າ ຫ້າວິທີນີ້ແຫຼະເປັນວິທີລະງັບອາຄາດ, ລະງັບຄວາມໂກດ, ຄວາມພະຍາບາດໃນໃຈ. ແຕ່ວ່າຈະໄປເຮັດໃນຂະນະນັ້ນນະ ມັນຍາກນະ. ເຮົາຕ້ອງຝຶກແຕ່ດຽວນີ້ ຝຶກໄປ ຝຶກໄປ ຝຶກໄປເລື້ອຍໆນັ້ນແຫຼະ. ພໍເຂົ້າໃຈເນາະ? ມີຜູ້ອື່ນບໍ່? ມີປະເດັນອື່ນບໍ່? ບໍ່ມີບໍ່? ໂດຍ ນະມັດສະການອາຈານ, ຂ້ານ້ອຍຂໍໂອກາດຖາມ ເວລາໃສ່ບາດ ເພາະວ່າມີແບບສອງກໍລະນີເນາະ ຄືອັນບາງເທື່ອເຫັນຢູ່ປະເທດໄທ ເພິ່ນຢືນໃສ່ບາດເນາະ ຄືຄົນລາວເຮົານັ່ງໃສ່ບາດ. ຂ້ານ້ອຍມີຂໍ້ຂ້ອງໃຈເນາະ ຍາດໂຍມຫຼາຍໆທ່ານກໍຈະສົງໄສກັນ ແລະ ອີກຄຳຖາມໜຶ່ງ ຂ້ານ້ອຍຢາກຖາມ ການພາວະນາຈະເລີນອານາປານະສະຕິ ກັບຈະເລີນວິປັດສະນາເນາະ ຖ້າວ່າເຮົາຈະເລີ່ມຈາກຕົວໃດ? ຕົວວິປັດສະນານີ້ມັນເໜືອກວ່າອານາປານະສະຕິບໍ່? ເອົາຂໍ້ໜຶ່ງກ່ອນເນາະ. ຢາກຖາມວ່າ ນັ່ງໃສ່ບາດກັບຢືນໃສ່ບາດ ມັນຕ່າງກັນແນວໃດ ວ່າຊີ້ບໍ? ປະມານນັ້ນບໍ? ໂດຍ ແມ່ນແລ້ວ. ກໍບໍ່ຕ່າງດອກເນາະ. ນັ່ງໃສ່ກໍໄດ້ ຢືນໃສ່ກໍໄດ້ ບໍ່ໄດ້ມີຄວາມແຕກຕ່າງຫຍັງກັນ. ຈຸດມຸ່ງໝາຍກໍຄືການເອົາອາຫານເຂົ້າໄປໃນບາດຂອງພະໃຫ້ເພິ່ນໄດ້ບໍລິໂພກ ແລະ ບໍ່ມີອັນໃດຜິດ, ນັ່ງໃສ່ກໍບໍ່ຜິດ, ຢືນໃສ່ກໍບໍ່ຜິດ. ອາດຕະມາເຄີຍບິນທະບາດຫັ້ນນະ ແລ້ວເຂົາເຈົ້າໄປຖ່າຍຮູບໄວ້ ແມ່ອອກລະຢືນໃສ່ບາດ ເຂົາລະເອົາໄປລົງໂຊຊຽວ ມີຄົນຄອມເມັນເຂົ້າມາໃຫ້ ຈະແມ່ນບໍ່ຄືໝູ່ພະອົງນີ້ນະ ເພິ່ນວ່າ ເບິ່ງຕິແມ່ ຜິດຮີດ 12 ຄອງ 14 ຫັ້ນນະ ເພິ່ນວ່າ ກໍຕ້ອງນັ່ງໃສ່ບາດຕົວະ ເພິ່ນວ່າ. ອາດຕະມາກໍເລີຍເວົ້າກັບຄືນໄປໜ້ອຍໜຶ່ງວ່າ ອາດຕະມາອ່ານມາແລ້ວກໍ ອັນຄອງ 14 ຫັ້ນນະ ມັນບໍ່ມີກໍອັນຫ້າມຢືນໃສ່ບາດນະ ເຈົ້າໄປເອົາມາແຕ່ໃສ? ເຈົ້າໄປຕື່ມຄອງໃຫ້ເພິ່ນເປັນຄອງ 15 ບໍ່? ກໍຊິປະມານນັ້ນນະ ມັນບໍ່ມີດອກໄອ້ຄອງ 14 ຫັ້ນນະ ກໍເລີຍວ່າ ຮີດ 12 ກໍເປັນບຸນປະຈຳເດືອນ ແຕ່ລະເດືອນ 12 ຢ່າງຫັ້ນ 12 ເດືອນນັ້ນ ຄອງ 14 ກໍບໍ່ມີ ເລື່ອງກ່ຽວກັບຢືນໃສ່ບາດແລະຜິດນີ້ ມັນບໍ່ມີ. ເຈົ້າເວົ້າເອງ ເຈົ້າບໍ່ພໍໃຈ ເຈົ້າບໍ່ຖືກໃຈ ເຈົ້າເຄີຍເຫັນແຕ່ຄົນນັ່ງຫັ້ນ ເຈົ້າກໍເລີຍເອົາເປັນເລື່ອງເປັນລາວມາເວົ້າຊີ້ນະ. ແຕ່ວ່າມັນຈະມີກໍລະນີໜຶ່ງເນາະ ທີ່ພະຈະມີໂທດ ໃນກໍລະນີໃຫ້ພອນ ສະແດງທຳ ອະນຸໂມທະນາຄາຖາພຸ້ນ ຈະມີໂທດຕອນນັ້ນເດ້. ຕອນໃສ່ບາດເຈົ້າຢືນໃສ່ກໍໄດ້ ນັ່ງໃສ່ກໍໄດ້ ຂໍເຈົ້າສະແດງຄວາມເຄົາລົບ. ບໍ່ແມ່ນວ່ານັ່ງຈັ່ງເຄົາລົບ ແລະກໍບໍ່ແມ່ນວ່າຢືນຈັ່ງເຄົາລົບເນາະ ໃຈທີ່ມັນເຄົາລົບຫັ້ນນະ ຕ້ອງແບບນັ້ນ. ແຕ່ໃນກໍລະນີສະແດງອະນຸໂມທະນາຄາຖາບາດນີ້ ຢ່າງເຊັ່ນວ່າ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ຢ່າງໃຫ້ພອນຕອນເພິ່ນໄປບິນທະບາດນັ້ນເນາະ ຫຼືວ່າ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ເປັນຕົ້ນນີ້ນະ ມັນຈະໄປຜິດວິໄນໃນເສຂີຍະວັດ. ເວົ້າເລື່ອງຂອງການພະຢືນສະແດງທຳແກ່ຄົນຜູ້ນັ່ງ ເພາະພະພຸດທະເຈົ້າຫ້າມໄວ້. ພິກຂຸຄວນໃສ່ໃຈວ່າ ເຮົາຢືນຢູ່ຈະບໍ່ສະແດງທຳໃຫ້ຄົນຜູ້ນັ່ງຢູ່ຜູ້ບໍ່ປ່ວຍໄຂ້. ເຂົ້າໃຈບໍ່? ບໍ່ແມ່ນແຕ່ຢືນກັບນັ່ງເດ້. ພະຢູ່ພື້ນ ແມ່ອອກຢູ່ເທິງສາດ. ມັນປິດໄມໜ້ອຍໜຶ່ງ ກ້ອງພຸ້ນ. ພະຢືນຢູ່ເທິງພື້ນ ແມ່ອອກຢູ່ເທິງສາດ ຢູ່ເທິງຕັ່ງເປັນຕົ້ນກໍບໍ່ໄດ້. ພະຢູ່ບ່ອນຕ່ຳ ແມ່ອອກຢູ່ບ່ອນສູງກໍບໍ່ໄດ້. ເບິ່ງແມ ພະຢູ່ນອກທາງ ຄົນຟັງທຳຢູ່ໃນທາງກໍບໍ່ໄດ້. ພະຜູ້ສະແດງທຳຢູ່ທາງຫຼັງ ຜູ້ຟັງທຳໄປທາງໜ້າກໍບໍ່ໄດ້ອີກ. ພະຢູ່ນອກຍານ ຍາດໂຍມໄປໃນຍານຟັງທຳ ຜູ້ຟັງທຳໄປໃນຍານກໍບໍ່ໄດ້ອີກ. ຜູ້ຟັງທຳໃສ່ເກີບກໍບໍ່ໄດ້ ຂຽງເທົ້າກໍບໍ່ໄດ້. ບໍ່ໄດ້ປິດບໍ? ກົດແຊໄວ້ໜ້ອຍໜຶ່ງ. ຄັນຈະໄປກົດໃໝ່ອີກບາດໜຶ່ງ ມັນກໍຂຶ້ນອີກ. ພໍເຂົ້າໃຈຕອນນີ້ເນາະ? ເຂົ້າໃຈເນາະ ຕອນນີ້ເນາະ? ສະແດງວ່າຈະມີໂທດ ມີໂທດຕອນພະໃຫ້ພອນຫັ້ນ. ເຮົາເອີ້ນວ່າໃຫ້ພອນໄດ໋ ແຕ່ຕາມວິໄນນີ້ເອີ້ນວ່າອະນຸໂມທະນາຄາຖາໄດ໋. ເຄີຍມີພະອົງໜຶ່ງມາຕອບໂຕ້ ເພິ່ນວ່າ ບໍ່ມີດອກ ອັນວ່າພະສະແດງທຳໃຫ້ໂຍມຟັງແລ້ວເປັນອາບັດຫັ້ນນະ. ດຽວນີ້ນີ້ຄົນນັ່ງຫັ້ນນະ ເອີ້ນວ່າເຄົາລົບ ລາວວ່າ ສະແດງໂລດ ໃຫ້ເຂົານັ່ງໃຫ້ຟັງນະ ເພິ່ນກໍເວົ້າໄປຊີ້ນະ. ໃຫ້ພອນກັບສະແດງທຳມັນຕ່າງກັນ ເພິ່ນກໍເວົ້າໄປແບບນີ້. ເຮົາຕ້ອງເຂົ້າໃຈວ່າ ເຮົາເອີ້ນເອງວ່າໃຫ້ພອນ ແຕ່ຕາມບາລີນະ ເອີ້ນວ່າອະນຸໂມທະນາຄາຖາ ແປວ່າເວົ້າຄຳເວົ້າອັນໃຫ້ຄົນອື່ນຊື່ນຊົມຍິນດີໃນຜົນທານຂອງຕົວເອງນັ້ນ ເອີ້ນວ່າກ່າວອະນຸໂມທະນາຄາຖາທຳ ເປັນການສະແດງທຳຢ່າງໜຶ່ງຊີ້ນະ. ແຕ່ຕ້ອງເປັນພຸດທະພົດເດ້ ຕ້ອງເປັນພຸດທະພົດ ເປັນພາສິດ ບໍ່ໄດ້ແມ່ນຄຳເວົ້າທົ່ວໄປ. ຄັນເວົ້າພາສາລາວນີ້ ເອົາ ໃຫ້ເຈົ້າມີສຸຂະພາບພະລານາໄມສົມບູນເດີ ຈະເລີນໃນການຄ້າການຂາຍຍິ່ງໆຂຶ້ນໄປເດີ. ອັນນີ້ມັນກໍບໍ່ຜິດອີ່ຫຍັງ ຈະຢືນຈະນັ່ງກໍຢ່າ ຊີ້ເນາະ. ສະຫຼຸບງ່າຍໆກໍຄື ຢືນກໍບໍ່ຜິດ ນັ່ງກໍບໍ່ຜິດ ໃສ່ບາດນີ້ນະ. ແຕ່ໃນກໍລະນີພະຢືນ ຍາດໂຍມນັ່ງແລ້ວ ສະແດງທຳອະນຸໂມທະນາຄາຖາ ອັນນີ້ພະເປັນອາບັດ ມີໂທດສຳລັບພະ. ທີ່ຖາມວ່າອານາປານະສະຕິກັບວິປັດສະນານີ້ນະ ອັນໃດເໜືອກວ່າອັນໃດ? ມີເໜືອມີໃຕ້ບໍ່ ບໍ່ນີ້? ໃຫ້ເຮົາເຂົ້າໃຈແບບນີ້ວ່າ ເຈົ້າຈະຈະເລີນສະມະຖະໝວດໃດໆກໍຕາມ, ສຸດທ້າຍແລ້ວວິປັດສະນາມັນຕ້ອງເກີດຂຶ້ນ. ຄັນວິປັດສະນາບໍ່ເກີດຂຶ້ນ ກໍໝົດໂອກາດໃນການບັນລຸທຳ. ອານາປານະສະຕິນີ້ ຈຶ່ງຈະເລີນໄດ້ສອງແບບ, ຈະເລີນແບບວິປັດສະນາກໍໄດ້, ຈະເລີນແບບສະມະຖະກໍໄດ້. ຄັນຈະເລີນແບບວິປັດສະນາ ກໍຄືຕ້ອງເຫັນມັນບໍ່ທ່ຽງ ເປັນທຸກ ເປັນອະນັດຕາໃຫ້ໄດ້, ເຫັນມັນວ່າບໍ່ແມ່ນໂຕຕົນບຸກຄົນເຮົາເຂົາໃຫ້ໄດ້. ເພິ່ນເລີຍມັກໃຊ້ຄຳວ່າ ເຫັນຄວາມເກີດຄວາມດັບຂອງມັນ. ຄັນເຫັນຄວາມເກີດຄວາມດັບ ກໍເຫັນຄວາມບໍ່ທ່ຽງ ແມ່ນບໍ່? ຄັນເຈົ້າຈະເລີນແບບນັ້ນ ຈະບໍ່ໄດ້ฌານ, ມັນຈະເປັນວິປັດສະນາ. ແຕ່ໃນກໍລະນີເຈົ້າຈະຈະເລີນສະມະຖະໃຫ້ໄດ້ฌານກ່ອນ, ເຈົ້າກໍຈະເລີນເບິ່ງລົມຫາຍໃຈຢ່າງດຽວ, ບໍ່ຕ້ອງໄປສົນຢ່າງອື່ນ, ບໍ່ຕ້ອງໄປພິຈາລະນາອີ່ຫຍັງ, ຈົນໃຈມັນແນບແໜ້ນພຸ້ນ, ຈົນເຂົ້າฌານໄດ້, ແລ້ວຈຶ່ງຄ່ອຍອອກຈາກฌານ ຈະເລີນວິປັດສະນາບາດນີ້. ພິຈາລະນາປີຕິປາໂມດພວກນັ້ນແຫຼະ, ພິຈາລະນາອົງฌານພວກນັ້ນແຫຼະ, ຈຶ່ງຄ່ອຍເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ, ວິປັດສະນາມາພາຍຫຼັງນະ. ສະນັ້ນ ອານາປານະສະຕິເປັນຢ່າງໜຶ່ງໃນສະມະຖະ ແລະ ເປັນຢ່າງໜຶ່ງໃນວິປັດສະນາ. ແຕ່ຕ້ອງຈະເລີນ ແລະ ຮູ້ພ້ອມເຂົ້າໃຈພ້ອມວ່າຈະເລີນວິປັດສະນາຈະເລີນແບບໃດ. ອານາປານະນີ້ແມ່ນຫຍັງ ແມ່ຍ່າສອນ? ຮະ? ລົມຫາຍໃຈເຂົ້າ ລົມຫາຍໃຈອອກ ເປັນຮູບຫຼືເປັນນາມ? ເປັນຮູບ. ຢູ່ຊື່ໆມັນເກີດຂຶ້ນບໍ່? ບໍ່, ມັນມີເຫດມີປັດໄຈ. ແມ່ນຫຍັງເປັນເຫດເປັນປັດໄຈຂອງມັນ? ຈິດນັ້ນແຫຼະ. ເຈົ້າຍັງມີຈິດຢູ່ຕາບໃດ ມັນກໍຕ້ອງຍັງມີລົມຫາຍໃຈ. ໂອ້ ສະແດງວ່າເປັນຮູບທີ່ເກີດຈາກຈິດ. ຄົນຕາຍຍັງຫາຍໃຈບໍ່? ບໍ່ຫາຍໃຈ. ສະແດງວ່າຈິດນັ້ນເປັນນາມ, ລົມມັນເປັນຮູບ, ອາໄສກັນແລະກັນເກີດຂຶ້ນ. ທ່ຽງຫຼືບໍ່ທ່ຽງ? ເປັນສຸກຫຼືເປັນທຸກ? ເປັນຕົວຕົນບໍ່? ນັ້ນແຫຼະ ວິປັດສະນາມັນກໍຈະເກີດຂຶ້ນ ຄັນພິຈາລະນາແບບນັ້ນ. ຄັນຕອນເຈົ້າໄປເພັ່ງ ບໍ່ໃຫ້ຈິດໄປຈົດໄປຢູ່ໃນອາລົມອື່ນເລີຍ, ຕອນນັ້ນເອີ້ນວ່າສະມະຖະ. ຈັ່ງຊີ້ຊື່ໆ. ແມ່ນ, ອັນນັ້ນເອີ້ນວ່າສະມະຖະ. ຄັນເຈົ້າໄປພິຈາລະນາວ່າບໍ່ທ່ຽງ ເປັນທຸກ ເປັນອະນັດຕາ, ເຫັນການເກີດການດັບຂອງມັນໄປເລື້ອຍໄປນັ້ນ ມັນເປັນວິປັດສະນາ. ມັນຈະບໍ່ໄດ້ฌານໄດ້ເຊີນອີ່ຫຍັງໄດ້, ອັນນັ້ນບໍ່ເປັນຈັ່ງຊັ້ນເດ້. ໄດ້ฌານຕ້ອງອາລົມດຽວເທົ່ານັ້ນ ຈຶ່ງຄ່ອຍฌານເກີດຂຶ້ນໄດ້. ແລະ ເຂົາຈະເລີນອານາປານະສະຕິໃຫ້ໄດ້ฌານນີ້ນະ, ເຂົາຕ້ອງເພັ່ງຢູ່ໃນລົມນີ້, ເອີ້ນວ່າເພັ່ງຊື່ໆ ຄືຈົດຈ່ອຢູ່ກັບລົມນີ້ນະ. ຈົນວ່ານິມິດຂອງສະມາທິນີ້ນະ ມັນມາລວມເປັນອັນດຽວກັບລົມຫາຍໃຈແລ້ວເນາະ. ໄປເພັ່ງຕົງທີ່ມັນມາລວມກັນຫັ້ນແລ້ວ ຈັ່ງຄ່ອຍເຂົ້າฌານໄດ້. ແລະ ເຂົາເຈົ້າມັກຈະເລີນฌານໄດ້ແລ້ວຫັ້ນນະ ຈັ່ງອອກມາຈາກฌານ ພິຈາລະນາວິຕົກ ວິຈານ ປີຕິ ສຸກ ເອກະຄະຕານີ້ນະ ວ່າມັນເປັນນາມະທຳ ອາໄສຫຍັງເກີດຂຶ້ນ? ອາໄສຫະທະຍະວັດຖຸອັນເປັນຮູບເກີດຂຶ້ນ. ນາມ ແລະ ຮູບອາໄສກັນແລະກັນເກີດຂຶ້ນ, ບໍ່ທ່ຽງ ເປັນທຸກ ເປັນອະນັດຕາ, ຈຶ່ງຄ່ອຍເຫັນຄວາມບໍ່ທ່ຽງ. ເມື່ອເຫັນຄວາມບໍ່ທ່ຽງ ເຫັນຄວາມເປັນທຸກ ເປັນອະນັດຕາແລ້ວ ມັນກໍເບື່ອໜ່າຍຄາຍກຳໜັດ ແລ້ວກໍຈິດກໍຫຼຸດພົ້ນ. ເພາະຈິດທີ່ສະຫງົບແລ້ວມັນເຫັນດີກວ່າ. ເປັນຫຍັງພະພຸດທະເຈົ້າຈຶ່ງບອກວ່າ ພິກຂຸທັງຫຼາຍ ທ່ານທັງຫຼາຍ ຈົ່ງຈະເລີນສະມາທິເຖີດ, ເພາະບຸກຄົນຜູ້ມີຈິດຕັ້ງໝັ້ນແລ້ວ ຍ່ອມເຫັນແຈ້ງຕາມຄວາມເປັນຈິງ. ເຫັນແຈ້ງຫຍັງຕາມຄວາມເປັນຈິງ? ເຫັນແຈ້ງວ່ານີ້ທຸກ, ເຫດເກີດທຸກ, ເຫດດັບທຸກ, ທາງໄປສູ່ຄວາມດັບທຸກ ເປັນຕົ້ນ ແມ່ນບໍ່? ເຫັນອະລິຍະສັດສີ່ນັ້ນແຫຼະ. ແຕ່ວ່າອະລິຍະສັດສີ່ມັນຈະເກີດຂຶ້ນຍ້ອນຫຍັງ? ມັນເຫັນບໍ່ທ່ຽງກ່ອນ. ເຫັນບໍ່ທ່ຽງ ເຫັນເປັນທຸກ ເຫັນເປັນອະນັດຕາ. ອະລິຍະສັດສີ່ກໍປາກົດຊັດເຈນມາເລີຍ ມັນຈຶ່ງຄ່ອຍບັນລຸທຳໄດ້ ແບບນີ້ເນາະ. ຄັນຈະເລີນສະມະຖະຢ່າງດຽວກະບໍ່ໄດ້ບັນລຸອີ່ຫຍັງແຫຼະ ກະຕ້ອງໄດ້ฌານ ໄດ້ຢູ່ ໄດ້ฌານ ເປັນໂລກິຍະ. ພໍເຂົ້າໃຈບໍ່? ສະຫຼຸບແລ້ວອານາປານະສະຕິກັບວິປັດສະນານີ້ ອັນໃດສູງກ່ອນນີ້ນະ? ອັນໃດສູງກ່ອນ? ເປັນຫຍັງພະສຳມາສຳພຸດທະເຈົ້າຈຶ່ງບອກວ່າ ພິກຂຸທັງຫຼາຍ ທາງນີ້ເປັນທາງໄປທາງດຽວເທົ່ານັ້ນ ອັນເປັນໄປເພື່ອຄວາມບໍລິສຸດຂອງສັດທັງຫຼາຍ ເປັນໄປເພື່ອຄວາມສະຫງົບລະງັບ ເປັນໄປເພື່ອຮູ້ແຈ້ງ ເພື່ອພະນິບພານ. ທາງນີ້ຄືຫຍັງລະ? ຄືສະຕິປັດຖານສີ່. ຄຳວ່າສະຕິປັດຖານນັ້ນນະ ກໍຄືຕ້ອງຈະເລີນໃຫ້ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ. ຢ່າງເຊັ່ນ ມື້ອື່ນນີ້ແມ່ຍ່າສອນ ແມ່ຍ່າຈັນຊິປະຕິບັດທຳ ຄັນເພິ່ນກໍຈະພານັ່ງສະມາທິແດ່ ຍ່າງຈົງກົມແດ່ ແມ່ນບໍ່? ເວລາເຮົາຍ່າງໄປ ຜູ້ໃດຍ່າງ? ຮະ ແມ່ຍ່າສອນ ເຮົາຍ່າງເນາະ ຊິວ່າ ຄັນເຮົາຍ່າງຂຶ້ນມາ ມັນກໍມິດສາທິດຖິ ແມ່ນບໍ່? ເພາະວ່າຄວາມເປັນຕົວເປັນຕົນຄືມິດສາທິດຖິນີ້. ເຮົາມາປະຕິບັດທຳເພື່ອຖ່າຍຖອນມິດສາທິດຖິນັ້ນ ກໍຕ້ອງເຫັນມັນເປັນຫຍັງລະ ເຄື່ອນໄຫວ ແມ່ນຫຍັງເຄື່ອນໄຫວ? ນັ້ນ ຮູບປະທຳເຄື່ອນໄຫວ. ມັນເປັນຫຍັງມັນຈັ່ງເຄື່ອນໄຫວ? ໃຈຂ້ອຍຢາກເຄື່ອນ ແມ່ນບໍ່? ໃຈເປັນຫຍັງ? ເປັນຈິດ. ອໍ ຈິດນີ້ເປັນນາມ ກາຍນີ້ເປັນຮູບ. ຮູບນີ້ນະອາໄສນາມເກີດຂຶ້ນ. ໃຈຢາກໄປກໍກ້າວໄປ. ມັນບໍ່ແມ່ນເຮົາກ້າວ. ການກ້າວບໍ່ແມ່ນຂອງເຮົາ. ເຮົາບໍ່ໄດ້ເປັນການກ້າວນັ້ນ. ເປັນພຽງຮູບປະທຳທີ່ເຄື່ອນໄຫວ. ມັນເລີ່ມປັນຍາເກີດຂຶ້ນບໍ່ແບບນີ້? ສະຕິທີ່ປະກອບດ້ວຍປັນຍາແບບນີ້ເອີ້ນວ່າສະຕິປັດຖານ. ຄັນແຄ່ຮູ້ວ່າເຮົາຍ່າງ, ແຄ່ຮູ້ວ່າເຮົານັ່ງ, ແຄ່ຮູ້ວ່າເຮົານອນ, ໂຕແມວມັນກໍຮູ້. ແມ່ນບໍ່ແມ່ຂາວ? ແມວມັນຮູ້ບໍ່ວ່າມັນນອນ? ຮູ້ບໍ່ວ່າມັນນັ່ງ? ຄັນຈະເລີນສະຕິປັດຖານສ່ຳຫັ້ນກໍຈະສະຕິປັດຖານແມວ ແມ່ນບໍ່? ສະຕິປັດຖານຈຶ່ງຕ້ອງໄຖ່ຖອນຄວາມເປັນຕົວຕົນເນາະ. ແຕ່ເບື້ອງຕົ້ນນີ້ຕ້ອງເອົາສະຕິມາລວມຢູ່ກັບອາການນັ້ນກ່ອນ. ແຕ່ສຳປະຊັນຍະມັນຕ້ອງເກີດຂຶ້ນເປັນໄປວ່ານີ້ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາເດ້. ອັນນີ້ລະ ເຮົາຍ່າງ ບາງເທື່ອເຮົາເຮັດພ້ອມ ບາງເທື່ອ ມີບາງບ່ອນນະ ເພິ່ນປະຕິບັດທຳນີ້ ແມ່ນອີ່ຫຍັງອັນນີ້ ຄືໂຕເກຍອັນໜາວແຮງ ລະຍືດເສັ້ນຍືດສາຍນີ້. ເພິ່ນເອີ້ນກັນວ່າໃບນິ້ງ ເພິ່ນເອີ້ນກັນເນາະ. ແຕ່ບໍ່ຈຳຕ້ອງເປັນ ຕ້ອງເຮັດແນວນັ້ນເຮົານະ ຈະຢຽດໄປຈັບນ້ຳ ຮູ້ບໍ່ວ່າມັນຢຽດ? ອັນນີ້ແຫຼະ ຈະດຶງນ້ຳເຂົ້າມາກິນນີ້ ຮູ້ບໍ່? ນີ້ເອີ້ນວ່າສະຕິ. ບໍ່ຈຳເປັນຕ້ອງ ໜຶ່ງ ສອງ ສາມ ອີ່ຕົນແມ່ອອກຜູ້ເຖົ້າຫັ້ນນະເນາະ ກວ່າຊິລຸກຂຶ້ນໄດ້ ໜຶ່ງ ສອງ ເພິ່ນຊິລົ້ມລົງອີກແລ້ວຜູ້ເຖົ້າຫັ້ນນະ. ກ່ອນຈະເຄື່ອນໄຫວໄວ້ ຊ້າຍກ້າວໜໍ ເພິ່ນວ່າ ຊ້າຍຢຸດໜໍ ປານໃດຕີນຊິລົງ ມັນຊິລົ້ມເລີຍຕິ ຊ້າຍວາງລົງໜໍ. ອັນນັ້ນກໍສ້າງຮູບແບບຂຶ້ນມາເພື່ອໃຫ້ສະຕິໄປຢູ່ຫັ້ນແຫຼະ. ແຕ່ວ່າພວກເຮົານີ້ນະ ບໍ່ເຮັດແບບນັ້ນກໍໄດ້ຊີ້ນະ. ເວລາເຈົ້າຈະເຄື່ອນຈະໄຫວໄປໃສ ເຈົ້າກໍເຮັດໃຫ້ມັນ ໃຫ້ສະຕິໄປກຳນົດຮູ້ ກໍເອີ້ນວ່າສະຕິປັດຖານເນາະ. ສະຕິປັດຖານເອີ້ນວ່າວິປັດສະນາ. ສະຕິປັດຖານກໍຄືວິປັດສະນາເດີ. ອານາປານະສະຕິມີຢູ່ຫັ້ນບໍ່? ມີເນາະ. ສະແດງວ່າອານາປານະເປັນທັງສະມະຖະ ເປັນທັງວິປັດສະນາ ກໍແລ້ວແຕ່ເຈົ້າຈະຈະເລີນໃຫ້ມັນຖືກຕ້ອງ. ມີຄຳຖາມອື່ນບໍ່? ຕິດຕໍ່ໃຫ້ເພິ່ນເດີ ຄັນບໍ່ມີຄຳຖາມອື່ນ. ມີຄຳຖາມທາງບ້ານມາ ເປັນຄຳຖາມງ່າຍໆນະ. ເພິ່ນຖາມວ່າ ບາລະມີ 10 ມີຫຍັງແດ່? ບໍ່ຄ່ອຍເຂົ້າວັດບໍ່ເພິ່ນນີ້ເນາະ? ຖາມບາລະມີ 10 ມີຫຍັງແດ່? ແຕ່ງລິນ ບາລະມີ 10 ມີຫຍັງແດ່? ແມ່ຂາວແຕງລິນ ຢ່າເວົ້າແຕ່ເຂົ້າວັດເລີຍ ຂ້ານ້ອຍຢູ່ວັດມາດົນແລ້ວກໍຍັງຈື່ບໍ່ໄດ້ ວ່າຊິວ່າ ແຕງລິນກໍໄດ້. ມີຫຍັງແດ່? ທານ ສີນ ເນກຂຳມະ ປັນຍາ ວິລິຍະ ຂັນຕິ ສັດຈະ ອະທິຖານ ເມດຕາ ແລະ ອຸເບກຂາ. ແບ່ງເປັນຢ່າງທຳມະດາ ຢ່າງກາງ ແລະ ຢ່າງອຸກິດ ເຮົາເລີຍມັກເອີ້ນວ່າບາລະມີ 30 ເນາະ. ຂໍໂອກາດຖາມ ການສະເດາະເຄາະຕໍ່ຊະຕາຖືກຫຼືຜິດ ຂ້ານ້ອຍ? ຖືກຫຼືຜິດນີ້ ແມ່ຂາວວ່າ ສະເດາະເຄາະຕໍ່ຊະຕານີ້ນະ ຈະເອີ້ນວ່າຖືກວ່າຜິດນີ້ ເອີ້ນແບບໃດກ່ອນ? ຈະເອົາອັນໃດເປັນເກນຖືກ ເອົາອັນໃດເປັນເກນຜິດເນາະ? ຄັນເອົາວ່າຖືກຕາມຄຳສອນບໍ່ ຂອງພະພຸດທະເຈົ້າບໍ່? ກໍຕອບວ່າບໍ່ຖືກເນາະ ແມ່ນບໍ່? ຄັນຖືກຕາມຄຳສອນຂອງພະພຸດທະເຈົ້າບໍ່? ພະພຸດທະເຈົ້າບໍ່ເຄີຍສອນແນວນັ້ນ. ບາງຄົນອາດຈະຄິດໃນໃຈ ເອົ້າ ອາຈານ ເພິ່ນເວົ້າເລື່ອງຂອງການຈະເລີນອານາປານະສະຕິ ຕັດກຳຢູ່ ບໍ່ແມ່ນບໍ? ບໍ່ມີທາງ ຈະເລີນອານາປານະສະຕິກໍເປັນກຳຫັ້ນແຫຼະ. ເປັນຫຍັງ? ເປັນມະໂນກຳ. ເພາະເຈົ້າເອົາສະຕິໄປຈົດຈ່ອຢູ່ໃນລົມຫາຍໃຈນັ້ນ. ແຕ່ເພິ່ນໝາຍເຖິງວ່າ ຖ້າຫາກຈະເລີນອານາປານະສະຕິເປັນຕົ້ນແລ້ວ ບັນລຸອະລະຫັນແລ້ວ ຕັດກຳໃໝ່ ບໍ່ໃຫ້ກຳໃໝ່ເກີດຂຶ້ນອີກ. ແຕ່ກຳເກົ່າຍັງເຫຼືອຢູ່ບໍ່? ຕ້ອງຮັບຜົນບໍ່? ຮັບຜົນຄືເກົ່າ ໄປຕັດບໍ່ໄດ້ດອກ. ພະພຸດທະເຈົ້າເດ້ ເປັນຫຍັງຈຶ່ງຕ້ອງໄດ້ຮັບກຳອັນເປັນທຸກຢູ່? ພະພຸດທະເຈົ້າກໍໄດ້ ເອົ້າ ກໍເຄີຍເຮັດກຳມາອະດີດ ບໍ່ໄດ້ຈະເລີນອານາປານະສະຕິບໍ່? ພະພຸດທະເຈົ້ານີ້ ບໍ່ຈະເລີນຈັ່ງໃດຈົນບັນລຸອະລະຫັນ ເຫັນບໍ່? ຈົນນຳມາສອນໝູ່ພ້ອມເລີຍ ແຕ່ວ່າຕັດກຳບໍ່ໄດ້ ມ້າງເວນບໍ່ໄດ້. ຂ້ານ້ອຍຂໍໂອກາດຖາມ ຄືພໍ່ຂອງໝູ່ໄດ້ເສຍຊີວິດໄປໄດ້ຫຼາຍສິບປີແລ້ວ ຕອນເພິ່ນຍັງມີຊີວິດ ໄດ້ຂ້າຄົນມາກ່ອນ. ພໍ່ຂອງໝູ່ເພິ່ນຂ້າຄົນມາກ່ອນ ແຕ່ວ່າຕາຍໄປແລ້ວ. ລູກສາວຢ້ານຕົກນະລົກ ຈຶ່ງເຮັດບຸນແກ້ກຳໃຫ້ພໍ່. ແບບນີ້ຜູ້ເປັນພໍ່ຈະໝົດກຳບໍ່? ເຮັດບຸນແກ້ກຳ ເຮັດຈັ່ງໃດດີ? ບຸນແກ້ກຳເຮັດຈັ່ງໃດດີ? ຄືເຮົາເວົ້າໄປເມື່ອກີ້ນີ້ລະ ຕອບໄປແລ້ວວ່າກຳບໍ່ມີການແກ້ໄຂ ເພາະມັນດັບໄປແລ້ວ. ອ້າວ ມື້ວານນີ້ພວກເຮົາຟັງທຳບໍ່? ເອົາມື້ນີ້ຊະ ພວກເຮົາໄປຟັງທຳຢູ່ເຮືອນແມ່ອອກ. ແມ່ອອກໃດ? ນັບຕັ້ງແຕ່ແມ່ອອກຕ້າມາ ແມ່ອອກປານນຳແມ່ນບໍ່? ເປັນບຸນຫຼືເປັນບາບຟັງທຳ? ເປັນບຸນ. ບຸນເປັນກຳບໍ່? ດັບຫຼືຍັງ? ມັນດັບໄປຫຼືຍັງ ກຳມັນນະ? ດັບໄປຕັ້ງແຕ່ຕອນພຸ້ນແຫຼະ. ແລ້ວເຈົ້າຈະໄປແກ້ມັນໄດ້ຫຍັງ? ແກ້ສິ່ງທີ່ບໍ່ມີຢູ່ນີ້ນະ ຈະໄປແກ້ແນວໃດ? ແກ້ສິ່ງທີ່ບໍ່ມີຢູ່ ມັນແກ້ບໍ່ໄດ້ ແມ່ນບໍ່? ເຈົ້າຈະເຮັດແບບໃດກໍຕາມ ເຮັດບຸນຫາພໍ່ ພໍ່ເຄີຍຂ້າຄົນມາ ຢ້ານພໍ່ຕົກນະລົກ ແລ້ວໄປເຮັດບຸນຫາພໍ່. ເຮັດບຸນຫາພໍ່ຫັ້ນດີ ດີເດ້ເນາະ ແຕ່ບໍ່ໄດ້ໝາຍຄວາມວ່າຈະໄປແກ້ໃຫ້ເພິ່ນຕົກນະລົກ ຫຼືບໍ່ຕົກນະລົກ. ຄັນເພິ່ນເຮັດຊົ່ວເອົາໄວ້ ຄວາມຊົ່ວໄດ້ໂອກາດສົ່ງຜົນ ເພິ່ນຕົກນະລົກຕັ້ງແຕ່ຕອນເພິ່ນຕາຍພຸ້ນ. ຕາຍປຶບກໍຕົກນະລົກໂລດ ແມ່ນບໍ່? ຄັນໄປເປັນເປດກໍໄປໂລດ ໄປເປັນສັດເດຍລະສານກໍໄປໂລດ. ແຕ່ຫາກວ່າເພິ່ນເຮັດຄວາມດີເອົາໄວ້ ເພິ່ນຕາຍຕອນໃດ ເພິ່ນກໍໄປສະຫວັນແລ້ວ. ເພິ່ນບໍ່ຖ້າໃຫ້ເຮົາມາແກ້ໃຫ້ຈັກໜ້ອຍເລີຍ. ບໍ່ມີດອກ ເອົາເງິນໄປຍັດໃສ່ປາກໃຫ້ໄປແລກທາງໄປສະຫວັນ ບໍ່ມີ. ເອົາເງິນໄປມັດໃສ່ມືໄວ້ໃຫ້ໄປຈ້າງລົດໄປສະຫວັນ ບໍ່ມີທາງ. ໄປຈ້າງກັນ ບໍ່ມີ. ເພາະສະນັ້ນ ເຮົາເຮັດແກ້ກຳໃຫ້ຄົນອື່ນກໍບໍ່ໄດ້, ຄົນອື່ນຈະແກ້ກຳໃຫ້ເຮົາກໍບໍ່ໄດ້, ແຕ່ລະຄົນຈະແກ້ກຳຕົວເອງກໍແກ້ບໍ່ໄດ້, ເພາະກຳນັ້ນມັນດັບໄປແລ້ວ. ເອົາ ສົມມຸດວ່າເຮົາຢາກຮ້າຍໃຫ້ໝູ່ໃຫ້ພວກ, ຢາກຮ້າຍໃຫ້ສາມີພັນລະຍາ, ເປັນກຳຊົ່ວບໍ່? ແຕ່ຕອນນີ້ຍັງມີບໍ່ໂຕນັ້ນ? ດັບໄປເລີຍເດ, ເອົາໄປແກ້ແນວໃດລະ? ດັບໄປແລ້ວ. ມັນບໍ່ສາມາດໄປແກ້ໄດ້, ມີແຕ່ສາມາດເຮັດບຸນໃໝ່, ໃຫ້ບຸນໃໝ່ໄດ້ໂອກາດສົ່ງຜົນ, ອະກຸສົນກຳເກົ່ານັ້ນນະ ມັນກໍຈະໄດ້ໃຫ້ຜົນເທື່ອລະໜ້ອຍ ເທື່ອລະໜ້ອຍ ເຮົາກໍທຸກໜ້ອຍລົງຫັ້ນຊື່ໆ ຈະໄປແກ້ບໍ່ມີທາງ. ແລະ ການທີ່ເຈົ້າເຮັດບຸນອຸທິດໃຫ້ພໍ່ເຈົ້າຫັ້ນນະ ຊ່ອຍລາວໄດ້ບໍ່ລະ? ອ້າວ ກໍຖ້າຫາກລາວໄປເກີດເປັນເຜດ ແມ່ນບໍ່? ດ້ວຍອະກຸສົນບາງຢ່າງທີ່ລາວເຄີຍເຮັດນັ້ນ ລາວຮູ້ວ່າເຈົ້າເຮັດບຸນໃຫ້ແລ້ວ ລາວອະນຸໂມທະນາສາທຸການ ລາວກໍພົ້ນຈາກຄວາມເປັນເຜດໄດ້ ໄດ້ປະສົບສຸກໄດ້ ແມ່ນບໍ່? ດີທີ່ເຈົ້າເຮັດນະ ແຕ່ບໍ່ຕ້ອງໄປຄິດວ່າເຮັດແບບນີ້ຈະແກ້ກຳໃຫ້ພໍ່ໃຫ້ແມ່ ບໍ່ຕ້ອງຄິດ. ຄິດແຕ່ວ່າຂ້ອຍຈະເຮັດບຸນຂອງຂ້ອຍເອງໃຫ້ເກີດຂຶ້ນໃນໃຈຂອງຂ້ອຍ ດ້ວຍການໃຫ້ທານນີ້ແຫຼະ ແລະ ຂ້ອຍຈະອຸທິດບຸນນີ້ໃຫ້ພໍ່ໃຫ້ແມ່ ໃຫ້ຍາດຕິກາວົງສາຂ້ອຍ. ຄັນເຂົາຕົກທຸກໄດ້ຍາກລຳບາກເປັນເຜດເປັນຕົ້ນຢູ່ ເຂົາອະນຸໂມທະນາແລ້ວ ເຂົາກໍຈະພົ້ນຈາກທຸກໄດ້ ໃຫ້ເຂົາຄິດແບບນີ້. ອັນນີ້ຕົງ ຄວາມຄິດກໍຕົງ ແຕ່ຄິດຈັ່ງຊີ້ກໍເປັນບຸນແລ້ວ ເອີ້ນວ່າທິດຖຸຊຸກຳ ແລະ ເຮັດພ້ອມກໍເປັນບຸນອອກມາອີກ ເປັນກາຍະກຳເປັນຕົ້ນເນາະ. ອັນນີ້ຄຳຖາມນີ້ຕອບໃຫ້ໄປນີ້ເດີ. ພວກເຮົາຍັງມີບໍ່? ທາງຫຼັງຍັງມີບໍ່? ຜູ້ເຫງົານອນຫັ້ນນະ ຍັງມີບໍ່ຄຳຖາມ? ຮະ? ບໍ່ມີຈັກຄົນບໍ່ເຫງົານອນ? ແມ່ຍ່າທາງຫຼັງເດ້ ມີຫຍັງບໍ່? ບໍ່ມີແລ້ວບໍ? ມີຄຳຖາມ ຄຳຖາມເພິ່ນຖາມມາ ຂໍໂອກາດຖາມຂ້ານ້ອຍ ໃນ 31 ພົບພູມ ມີອະລິຍະສັດຈະສີ່ຄົບໝົດທຸກພູມບໍ່ຂ້ານ້ອຍ? ຫຼືວ່າບາງພູມມີຄົບທັງສີ່ ບາງພູມມີບໍ່ຄົບ? ສາທຸ. ຢ້ານຄຳຖາມນີ້ຖາມບໍ່ຖືກ ແຕ່ຈະຕອບໃຫ້ຖືກ. ເຮົາໄປໄລ່ກ່ອນວ່າ 31 ພົບພູມມີຫຍັງແດ່? ອະບາຍະພູມສີ່ ແມ່ນບໍ່? ນະລົກ, ກຳເນີດເດຍລະສານ, ເຜດ, ອະສຸລະກາຍ. ມະນຸດໜຶ່ງ, ເທວະດາຊັ້ນກາມຫົກ ຄືຫຍັງແດ່? ຈາຕຸມ, ດາວະດຶງ, ຍາມາ, ດຸສິດ, ນິມມານະລະດີ, ປະລະນິມມິຕະວະສະວັດຕີ. ພົມຊັ້ນກາຍິກາອີກມີ ຊັ້ນກາຍ ເອີ້ນຮູບພົມນີ້ນະ ພົມຊັ້ນຮູບພົມອີກ 16 ພົມ ນັບໄດ້ບໍ່ບຸນີ້? ພົມມະປະລິສັດຊາ, ພົມມະປະໂລຫິຕາ, ມະຫາພົມມາ, ປະລິດຕາພາ, ອັບປະມານາພາ, ອາພັດສະລາ, ປະລິດຕະສຸພາ, ອັບປະມານະສຸພາ, ສຸພະກິນຫາ, ເວຫັບພະລາ, ອະສັນຍີ, ອະວິຫາ, ອະຕັບປາ, ສຸທັດສາ, ສຸທັດສີ, ອະກະນິດຖາ. ຄົບບໍ່? 16 ພົບພູມເນາະ ແລະ ອະຮູບພູມອີກສີ່ ຄື ອາກາສານັນຈາຍະຕະນະພູມ, ວິນຍານັນຈາຍະຕະນະພູມ, ອາກິນຈັນຍາຍະຕະນະພູມ, ເນວະສັນຍານາສັນຍາຍະຕະນະພູມ. ອະບາຍະພູມສີ່, ມະນຸດໜຶ່ງເປັນຫ້າ, ເທວະໂລກຊັ້ນກາມອີກຫົກເປັນ 11, ຮູບພູມອີກ 16 ເປັນ 27, ອະຮູບພູມອີກສີ່ເປັນ 31. 31 ພົບພູມນີ້ມີອະລິຍະສັດສີ່ຢູ່ຄົບບໍ່ ເພິ່ນວ່າ? ເພິ່ນໜ້າຈະໝາຍຄວາມວ່າມີການບັນລຸມັກຜົນນິບພານໄດ້ບໍ່ນຳ ແມ່ນບໍ່? ອະລິຍະສັດສີ່ນີ້ນະ ຄືຫຍັງບາດນີ້? ທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ອະບາຍະພູມມີທຸກບໍ່? ມີຂັນຫ້າບໍ່? ຮະ? ມີ. ມີທຸກເນາະ. ມີຕັນຫາບໍ່? ມີກິເລດບໍ່? ມີເຫດເກີດທຸກ. ມີນິບພານບໍ່? ບໍ່ມີ. ສະແດງວ່າບໍ່ຄົບເນາະ. ມີທາງບໍ່? ມີທາງໄປສູ່ບໍ່? ໂອ້ຍ ທາງໄປກໍບໍ່ມີ ອະລິຍະມັກບໍ່ປາກົດ ແມ່ນບໍ່? ແຕ່ວ່າມີກຸສົນໄດ້ບໍ່? ເປັນສັດເດຍລະສານ ມີໄດ້ ແຕ່ວ່າອະລິຍະມັກເກີດຂຶ້ນບໍ່ໄດ້ໃນອະບາຍະພູມ. ສະແດງວ່າອະບາຍະພູມມີແຄ່ສອງ ທຸກ ແລະ ເຫດເກີດທຸກ. ມະນຸດກັບເທວະດາຊັ້ນກາມາວະຈອນ ຫົກຊັ້ນລວມເປັນເຈັດ ບາດນີ້ ມີທຸກ ມີຮ່າງກາຍກັນບໍ່? ມີຈິດໃຈບໍ່? ສະແດງວ່າມີອະລິຍະສັດຂໍ້ໜຶ່ງ. ມີຕັນຫາບໍ່? ອ້າວ ເຫດເກີດທຸກກໍມີ. ນິບພານເຮັດໃຫ້ແຈ້ງໄດ້ບໍ່? ອໍ ນິບພານກໍມີ. ປະຕິປະທາໃຫ້ເຖິງນິບພານເດ້? ແນ່ນອນຕ້ອງມີ. ໂອ້ ສະແດງມີຄົບເນຍ. ບາດນີ້ໄປຊັ້ນຮູບພູມບາດນີ້. ຊັ້ນຮູບພູມ 16 ຊັ້ນນີ້ນະ ມີຈິດໃຈຢູ່ 15 ຊັ້ນ. ອະສັນຍີສັດ ຫຼື ອະສັນຍະສັດຕາ ບໍ່ມີຈິດໃຈ. ເຮົາເບິ່ງເອົາ 15 ຊັ້ນກ່ອນ. ພົມຊັ້ນຮູບນີ້ 15 ຊັ້ນ ມີຮ່າງກາຍ ມີຈິດໃຈ ຊື່ວ່າມີຂັນຫ້າ. ເມື່ອມີຂັນຫ້າ ມີທຸກບໍ່? ມີທຸກ. ມີກິເລດບໍ່? ພົມນີ້ ມີກິເລດບໍ່? ພວກພົມນີ້ ມີເຫດເກີດທຸກ. ເຮັດນິບພານໃຫ້ແຈ້ງໄດ້ບໍ່? ສະແດງວ່ານິບພານມີຢູ່ ແລະ ປະຕິປະທາໃຫ້ເຖິງນິບພານເດ້ ກໍຕ້ອງມີ ອະລິຍະມັກຕ້ອງມີເນາະ. ສະແດງວ່າ 15 ຊັ້ນນີ້ມີຄົບເນາະ. ອະສັນຍີສັດບາດນີ້ ບໍ່ມີຈິດໃຈບາດນີ້ ບໍ່ມີຈິດໃຈນີ້ມີບໍ່ລະຕັນຫາ? ບໍ່ມີ. ແຕ່ມີຂັນທີ່ເອີ້ນວ່າທຸກໄດ້ບໍ່? ຮູບຂັນ ເອີ້ນໄດ້. ຮູບຂັນມັນກໍເປັນທຸກໄດ້ ເພາະມີການເກີດຂຶ້ນ ຕັ້ງຢູ່ ດັບໄປ. ແຕ່ເຫດເກີດທຸກລາວບໍ່ມີ ເພາະວ່າຕັນຫາມັນບໍ່ເກີດຂຶ້ນຕອນນັ້ນນະ. ແລະຈະເວົ້າເຖິງອັນນິບພານ ໝາຍເຖິງຂໍ້ປະຕິບັດໃຫ້ເຖິງນິບພານບໍ່? ກໍບໍ່ຕ້ອງເວົ້າຮອດ ສະແດງວ່າມີອະລິຍະສັດຂໍ້ດຽວໃນລາວຫັ້ນ. ອ້າວ ກັບໄປຫາພວກອະຮູບພົມບາດນີ້. ພວກອະຮູບພົມ ອາກາສາວິນຍານັນຈາ ອາກິນຈັນຍາ ເນວະສັນຍານາສັນຍາຍະຕະນະພົມ ມີແຕ່ນາມ ບໍ່ມີຮູບເພິ່ນນີ້ນະ. ມີແຕ່ຈິດໃຈ ບໍ່ມີຮູບ ບໍ່ມີຮ່າງກາຍ. ມີຂັນໃດ? ຂັນຫ້າ ຫຼື ຂັນສີ່? ເປັນສຸກ ຫຼື ເປັນທຸກ? ມັນຈະສີ່ ມັນຈະຫ້າ ມັນຈະໜຶ່ງ ມັນກໍເປັນທຸກຂັນນີ້ນະ. ອຸປາທານະຂັນນີ້ແມ່ນບໍ່? ມັນເປັນທຸກ ສະແດງວ່າເປັນທຸກຂະສັດ. ແລະ ພວກອະຮູບພົມນີ້ຍັງມີກິເລດບໍ່? ຍັງມີກິເລດ ກໍຍັງມີເຫດເກີດທຸກ. ອະຮູບພົມບັນລຸທຳໄດ້ບໍ່? ຖ້າຫາກວ່າບັນລຸໂສດາບັນໄປກ່ອນ ຈະໄປເກີດໃນຮູບພົມ ມີໂອກາດບັນລຸ. ຄັນວ່າໄປເກີດໃນອະຮູບພົມເລີຍ ບໍ່ໄດ້ບັນລຸຫຍັງເລີຍ ບໍ່ມີນິບພານແນ່ນອນ. ຂໍ້ປະຕິບັດໃຫ້ເຖິງນິບພານກໍມີບໍ່ໄດ້. ເຮົາກໍຕ້ອງໄປຈຳແນກວ່າ ອໍ ຄັນວ່າເຂົາບັນລຸໂສດາບັນແລ້ວ ແລະ ຈະເລີນອະຮູບฌານໄດ້ ໄປເກີດໃນອະຮູບພົບ ກໍຈະສາມາດບັນລຸນິບພານຕໍ່ໄປໄດ້. ຄັນວ່າບໍ່ໄດ້ບັນລຸທຳເລີຍ ໄດ້ແຕ່ฌານແລ້ວໄປເກີດ ໝົດໂອກາດ. ແຕ່ຄັນເວົ້າໂດຍລວມໆກໍມີທາງທຸກ ເຫດເກີດທຸກ ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ເວົ້າລວມໆ ທັງພະອະລິຍະເຈົ້າ ທັງປຸຖຸຊົນເນາະ. ຄັນວ່າເພິ່ນຖາມມາແບບນີ້ ກໍຕອບໄດ້ໃນລັກສະນະນີ້ ວ່າມີອະລິຍະຢູ່ຄົບບໍ່? ຄຳວ່າມີ ມີນີ້ນະ ນິບພານນີ້ມີບໍ່? ນິບພານນີ້ນະ ນິບພານມີຢູ່ບໍ່? ນິບພານນີ້ ເຮົານີ້ມີນິບພານບໍ່? ເຮົານີ້ ໃນໂຕເຮົານີ້ ຄັນມີນິບພານກໍບໍ່ຕ້ອງຈະເລີນຫຍັງແຫຼະເນາະ ມັນມີແລ້ວເດ້ເນາະ ແມ່ນບໍ່? ບໍ່ຕ້ອງຈະເລີນມັກ. ແຕ່ຄວາມຈິງນິບພານນີ້ນະເນາະ ເພິ່ນເອົາສະພາວະທີ່ດັບກິເລດນັ້ນມາເວົ້າວ່ານິບພານ. ເພິ່ນເລີຍບອກວ່າບໍ່ປາກົດການເກີດ ບໍ່ປາກົດການຕັ້ງຢູ່ ບໍ່ ເປັນຫຍັງຈັ່ງບໍ່ປາກົດ? ມັນບໍ່ມີ. ມື້ວານນີ້ມີພໍ່ອອກຜູ້ໜຶ່ງເພິ່ນມາຄອມເມັນ ເພິ່ນບອກວ່າ ເຈົ້ານີ້ບໍ່ຮູ້ຈັກຮອດນິບພານຊ້ຳ ເພິ່ນວ່າ. ຄຳວ່ານິບພານບໍ່ປາກົດການເກີດ ບໍ່ປາກົດການແຕກດັບ ແປວ່າເຮົາບໍ່ເຫັນ ເພິ່ນວ່າ ເຮົາບໍ່ເຫັນ. ເອົ້າ ເຈົ້າເຫັນບໍ່ຊັ້ນ ອັນລົມຫາຍໃຈເຈົ້າ ເຈົ້າເຫັນບໍ່? ບໍ່ເຫັນດອກ ເຈົ້າຮູ້ຊື່ໆ ແມ່ນບໍ່? ຖາມແມ່ຍ່າສອນ ເຫັນສຽງບໍ່? ເຫັນບໍ່ສຽງ? ເນ ສຽງກໍຍັງບໍ່ເຫັນເນາະ. ເພິ່ນຄົງເຂົ້າໃຈວ່າມັນບໍ່ປາກົດ ບໍ່ເປັນອາລົມຂອງອັນ ພວກວິນຍານທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍນີ້ ເພິ່ນວ່າ ເພິ່ນ ພິ່ນລະເຂົ້າໃຈວ່ານິບພານນີ້ເປັນແບບນັ້ນ. ແຕ່ຕ້ອງເຂົ້າໃຈວ່າທີ່ເພິ່ນໃຊ້ໂວຫານວ່ານິບພານມີຢູ່ ກໍໝາຍເຖິງວ່າຄວາມດັບກິເລດມັນມີຢູ່. ສະພາວະຂອງຄວາມດັບກິເລດຫັ້ນນະ ມັນກໍເລີຍບໍ່ມີການຕັ້ງຢູ່ ບໍ່ມີການເກີດຂຶ້ນ ຕັ້ງຢູ່ ດັບໄປ ມັນກໍເລີຍບໍ່ເປັນອະນິດຈາເນາະ ແບບນີ້ຊື່ໆ. ອັນນີ້ໜ້າຈະເປັນຄຳຕອບໃຫ້ເພິ່ນ. ມີຄົບທຸກພົບພູມບໍ່? ກໍຕອບວ່າ ບໍ່ແນ່. ບາງພົບພູມມີຄົບ, ບາງພົບພູມມີຢ່າງໜຶ່ງ, ບາງພົບພູມມີສອງຢ່າງ, ບາງພົບພູມກໍມີທັງໝົດ. ໜ້າຈະພໍເຂົ້າໃຈເນາະ. ເຮົານີ້ມີຫຍັງແດ່ເຮົານີ້? ມີທຸກບໍ່ເຮົານີ້? ໂອ້ຍ ຊິບໍ່ໄດ້ພາກັນພັກຜ່ອນບໍ່ ຄັນທຸກປານນັ້ນເນາະ. ໄດ້ເວລາແລ້ວແຫຼະເນາະ. ກໍຄົງຈະພໍສົມຄວນແລ້ວແຫຼະຊັ້ນນະ. ກໍຄົງຈະຢຸດການສົນທະນາປາໄສທຳມະລົງພຽງເທົ່ານີ້ກ່ອນ. ບຸນໃດກຸສົນໃດທີ່ເກີດຂຶ້ນໃນຈິດໃຈຂອງຄູບາອາຈານ, ພະສົງສາມະເນນ ຕະຫຼອດເຖິງຍາດໂຍມທຸກຄົນທຸກທ່ານ, ອາດຕະມາພາບກໍຂໍອະນຸໂມທະນາສາທຸການນຳ. ອາດຕະມາພາບເອງໄດ້ເຮັດບຸນກຸສົນອັນໃດອັນໜຶ່ງໃນອະດີດຈົນເຖິງປັດຈຸບັນ, ກໍຂໍແບ່ງບຸນທັງໝົດໃຫ້ທຸກຄົນທຸກທ່ານ ຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ເຮົາທ່ານທັງຫຼາຍ ຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.